ສີວິໄລ ລູກຈາລຶກໄວ້ ນ້ຳໃຈສາມເຫຼົ່າທະຫານ. ເລືອດທະຫານສະໝານກຳລັງກັນເຂົ້າ ນັກຮົບສາມເຫຼົ່າບຸກເຂົ້າຈູ່ໂຈມສັດຕູ ປາບພວກແກວແດງ ແຊະແຊງຄຸກຄານລົບຫຼູ່ ຕ້ານຢັນຕໍ່ສູ້ ກອບກູ້ອະທິປະໄຕ ເລືອດທະຫານສາບານຕ້ອງປ້ອງກັນຊາດ ຢືນສູ້ອົງອາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັນໃນແລງວັນສຸກ ວັນທີ 23 ມົກກະລາ 2026 ໃນເວລາ 5 ໂມງ ຈາກລາຍການຂອງ Free Lao Government ຖ່າຍທອດຜ່ານທາງລາຍການຂອງມາເລມາທີວີເນັດເວີກ. ຢ້ຳເພາະວ່າຢ້ານທ່ານຫຼາຍທ່ານບໍ່ຮູ້ຈັກ ຊອກຫາລາຍການຂອງພວກເຮົາວ່າຢູ່ຊ່ອງໃດ ຢູ່ສະເຕຊັນໃດ. ຖ້າທ່ານເຂົ້າໄປໃນທາງມາເລມາທີວີເນັດເວີກ ໄປເບິ່ງໜັງໄທຫຍັງໃດກໍດີນະ ຢູ່ໃນ first column ຢູ່ໃນແຖວທຳອິດທີ່ວ່າມີສະຖານີຄົນລາວ ຂາຍຜ້າ ຂາຍເສື້ອ ຂາຍຫຍັງແລ້ວແຕ່ ແລະ ເລື່ອນໄປຈົນເຫັນລາວເນັດທີວີ ລາວເນັດທີວີເປັນຊ່ອງສະຖານີຂອງສາມເຫຼົ່າທັບທະຫານກ້າ ເປັນຊ່ອງສະຖານີຂອງ Free Lao Government ລາວເນັດທີວີ ພີ່ນ້ອງ. ຢາກໃຫ້ພີ່ນ້ອງທຸກຄົນໄດ້ແຊກັນ ແລ້ວກໍໄດ້ເຂົ້າໄປເບິ່ງກັນວ່າລາຍການຂອງ Free Lao Government ນີ້ເພິ່ນເວົ້າຫຍັງ ເພິ່ນເນັ້ນໜັກເລື່ອງໃດ. ຫຼາຍທ່ານຍັງບໍ່ຮູ້ວ່ານັກພັກການເມືອງຂອງສາມເຫຼົ່າທັບທະຫານກ້ານີ້ອອກມາເຄື່ອນໄຫວ ຍັງບໍ່ຮູ້ຈັກຊ້ຳ. 11 ປີແລ້ວທີ່ເຮົາອອກມານີ້ ຫຼາຍຄົນກໍເລື່ອນໆ ກາຍໄປກາຍໄປ ບໍ່ຮູ້ຈັກວ່າສະຖານີສາມເຫຼົ່າທະຫານກ້ານີ້ຢູ່ໃນຊ່ອງໃດ ເພາະໃນສະຖານີບໍ່ໄດ້ຂຽນວ່າ Free Lao Government ຢູ່ໃນຊ່ອງມາເລມາ ມັນຈະເປັນລາວເນັດທີວີ. ໂອເຄ ເຂົ້າໃຈເນາະ. ມື້ນີ້ຂ້າພະເຈົ້າ ປະເດັນຂອງຂ້າພະເຈົ້າໃນມື້ນີ້ກໍຄືຈະມາເວົ້າຂໍ້ມູນການເປັນມາຂອງຄຳ ອັນນ່າ ພັງເພີນ ຫຼືວ່າຄຳທີ່ເຮົາໄດ້ ອັນນ່າ ຍິນກັນມາເລື້ອຍໆ ກ່ອນປະເທດລາວຈະແຕກສະແຫຼກຂາດ ກ່ອນປະເທດລາວຈະຖືກຍຶດອຳນາດໄປໃນວັນທີ 2 ທັນວາ 1975. ໂອເຄ ຂ້າພະເຈົ້າຈະມາທົບທວນຄວາມຄິດໃຫ້ພໍ່ແມ່ພີ່ນ້ອງຄົນລາວຂອງພວກເຮົາໄດ້ເຂົ້າໃຈວ່າ ຄຳທີ່ທອງລຸນອອກມາເວົ້າວ່າ ພັກປະຊາຊົນປະຕິວັດລາວນີ້ຍຶດອຳນາດໄປດ້ວຍບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ. ນີ້ຄືປະເດັນການເມືອງໃນມື້ນີ້ ພີ່ນ້ອງ. ຂ້າພະເຈົ້າຈະມາຂໍອະທິບາຍໃຫ້ພໍ່ແມ່ພີ່ນ້ອງຄົນລາວໄດ້ເຂົ້າໃຈວ່າ ຄຳວ່າບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນີ້ ແມ່ນໃຜເປັນຜູ້ນຳຂຶ້ນມາເປັນນະໂຍບາຍລະດັບຊາດ? ເປັນຫຍັງທອງລຸນຈຶ່ງເອົາຂຶ້ນມາແອບອ້າງວ່າເປັນນະໂຍບາຍຂອງຝ່າຍພັກປະຊາຊົນປະຕິວັດລາວ ເພື່ອຍຶດອຳນາດໂດຍໃຊ້ນະໂຍບາຍບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ? ໂອເຄ ພີ່ນ້ອງ ເຮົາຈະຍ້ອນຄືນໄປບາດ ຍ້ອນຄືນໄປວ່າ ພວກພັກປະຊາຊົນປະຕິວັດລາວນີ້ ລວມຂຶ້ນໄປຮອດລາວອິດສະຫຼະ ລວມໄປຮອດແນວລາວ ຈົນມາເປັນຝ່າຍພັກການເມືອງປະເທດລາວ. ພັກປະເທດລາວເປັນພັກການເມືອງທີ່ສາກົນຮັບຮູ້ ບໍ່ແມ່ນພັກປະຊາຊົນປະຕິວັດລາວ ບໍ່ແມ່ນແນວລາວຮັກຊາດ. ແຕ່ສາກົນຮັບຮູ້ເປັນທາງການໃນຊື່ຂອງພັກຄອມມູນິດ ນັ້ນຄືພັກ ປະເທດລາວ ເປັນພັກການເມືອງຝ່າຍກົງກັນຂ້າມ ຝ່າຍຄ້ານຂອງລັດຖະບານຝ່າຍລາຊະອານາຈັກລາວ ນັ້ນຄືພັກປະເທດລາວ. ພັກປະເທດລາວນີ້ ແມ່ນໃຜເອົາໄປສະເໜີຕໍ່ອົງການສາກົນ? ດ້ວຍເຫດໃດສາກົນຈຶ່ງຮັບຮູ້ວ່າພັກປະເທດລາວເກີດຂຶ້ນໃນແຜ່ນດິນລາວ ແລະ ເປັນຝ່າຍທີ່ຂັດແຍ່ງກັບລັດຖະບານທີ່ຖືກຕ້ອງຕາມກົດໝາຍ ໄດ້ຮັບເອກະລາດມາແຕ່ 1954? ພີ່ນ້ອງ ພັກປະເທດລາວນີ້ແມ່ນໄດ້ຮັບຮູ້ຈາກໄຊນາ ຈາກຈີນແດງ. ຈີນແດງເປັນຜູ້ສະເໜີຊື່ຂອງພັກປະເທດລາວນີ້ຂຶ້ນຕໍ່ອົງການສາກົນ ວ່າມັນເປັນການບໍ່ເຂົ້າໃຈກັນກັບລັດຖະບານກາງ, ລັດຖະບານຂອງລັດຖະບານປົກຄອງໃນຍຸກນັ້ນ ຈຶ່ງມີການຂັດແຍ່ງກັນ. ພັກປະຊາຊົນປະຕິວັດລາວບໍ່ທັນເກີດ, ພັກປະເທດລາວຈຶ່ງຮຽກຮ້ອງໄປເຖິງອົງການສາກົນວ່າ ພັກປະເທດລາວນີ້ຕ້ອງການຢາກໃຫ້ລາວເປັນກາງ. ຕ້ອງການຢາກໃຫ້ປະເທດລາວເປັນກາງ, ເຊິ່ງລັດຖະບານລາວບໍ່ຍອມເປັນກາງ, ຕ້ອງຢືນຢູ່ໃນຄວາມໝັ້ນຄົງຂອງຄວາມລາວຂົວຈັດ, ເປັນລັດຖະບານຂົວຈັດ, ບໍ່ຍອມແກ້ໄຂນະໂຍບາຍ, ຕ້ອງຢູ່ເປັນຂົວຈັດ, ເຊິ່ງມີສົມເດັດເຈົ້າບຸນອູ້ມເປັນຫຼັກໃນຕອນນັ້ນ ພີ່ນ້ອງ. ຕໍ່ມາ ໃນເມື່ອວ່າພັກປະເທດລາວບໍ່ສາມາດຈະປ່ຽນແປງແນວຄິດລັດຖະບານຝ່າຍຂົວໄດ້, ພວກນີ້ກໍຕ້ອງເສີມກຳລັງຈາກ, ຂໍເອົາກຳລັງຈາກຫວຽດນາມເໜືອເຂົ້າມາ, ຊຶ່ງພັກປະຊາຊົນປະຕິວັດລາວໃນປັດຈຸບັນນີ້ ທີ່ເຄີຍຮ້ອງວ່າພັກປະເທດລາວນັ້ນ ໄດ້ເປີດເສັ້ນທາງພາກເໜືອສອງແຂວງຂອງລາວ ທີ່ສະຫະປະຊາຊາດອະນຸມັດໃຫ້ລາວຝ່າຍຂົວນີ້ ມອບໃຫ້ພວກພັກປະເທດລາວນີ້ ຢູ່ໃນເຊຟໂຊນ ຢູ່ໃນເຂດປອດໄພ, ບໍ່ໄດ້ມີແຜນການຈະເສີມຂະຫຍາຍກອງກຳລັງເຂົ້າມາ, ແຄ່ແຕ່ເປັນພັກການເມືອງໜຶ່ງທີ່ບໍ່ຕ້ອງການຮຸນແຮງ, ທີ່ບໍ່ຕ້ອງການເຮັດສົງຄາມໃນຍຸກນັ້ນ, ພຽງແຕ່ອອກມາຮຽກຮ້ອງຂໍໃຫ້ເປັນກາງ. ເຫດຜົນ ເຮົາເວົ້າ ເຮົາເຂົ້າໃຈງ່າຍໆໂລດ, ເຫດຜົນກໍຄືຕ້ອງການຢາກໃຫ້ຄອມມູນິດແກວແດງເຂົ້າໄປຍຶດຄອງປະເທດລາວ. ຖ້າລາວເປັນກາງແລ້ວ ລາວຈະອ່ອນແອທັນທີ ເໝືອນກັບທີ່ເຮົາຮູ້ຈັກກັນມາ ຫຼັງຈາກ 1962 ເປັນຕົ້ນມາ ລາວເປັນກາງ. ເມື່ອລາວເປັນກາງແລ້ວ ມັນຫຍັງມັນເກີດຂຶ້ນ? ສຸພານຸວົງກໍນຳເອົາກຳລັງຂອງແກວເຂົ້າມາມາກມາຍຫຼາຍແສນຄົນ, ເປີດເສັ້ນທາງທາງພາກເໜືອຂອງປະເທດລາວ ໃຫ້ໂຮຈິມິນນຳເອົາຂະບວນກຳລັງພົນທະຫານເຂົ້າມາຮຸກຮານປະເທດລາວ. ກ່ອນກຳລັງພົນຂອງຫວຽດນາມເໜືອຂອງໂຮຈິມິນຈະເຂົ້າໄປເຖິງຫວຽດນາມໃຕ້, ກຳລັງພົນຂອງໂຮຈິມິນຕ້ອງເຮັດສົງຄາມກັບລັດຖະບານຝ່າຍລາຊະອານາຈັກລາວມາກ່ອນ, ນຳກຳລັງພົນເຂົ້າມາຫຼາຍແສນໆຄົນ ເພື່ອຖາງທາງເຂົ້າໄປເຖິງຫວຽດນາມໃຕ້. ນັ້ນຄືຄວາມຜິດຂອງລັດຖະບານ ສປປ ລາວ ໃນປັດຈຸບັນນີ້. ນັ້ນຄືຄວາມຜິດຂອງຜູ້ນຳຝ່າຍຄອມມູນິດໃນປັດຈຸບັນນີ້. ທີ່ນຳເອົາຫວຽດນາມເຂົ້າມາໃນປະເທດລາວ. ພີ່ນ້ອງ, ພວກທ່ານໄດ້ເກີດໃໝ່ຍຸກໃໝ່ ຍັງບໍ່ເຂົ້າໃຈວ່າພວກລັດຖະບານຝ່າຍຂວານີ້ເປັນຜະເດັດການ, ມັນບໍ່ແມ່ນ. ເຮັດສົງຄາມມາ 30 ປີ, 30 ປີເຮັດສົງຄາມ. ຫຼັງຈາກ 62 ລາວເປັນກາງ. ເມື່ອລາວເປັນກາງແລ້ວ, ລາວບໍ່ມີຄວາມສາມາດຈະຂໍການຊ່ວຍເຫຼືອຈາກຕ່າງປະເທດ ທາງຝ່າຍພັນທະມິດໄດ້ ຄືສະຫະລັດອາເມລິກາເປັນຕົ້ນ ກໍບໍ່ສາມາດ. ເພາະອີງໃສ່ກົດໝາຍຂອງສາກົນ, ຖ້າເປັນປະເທດເປັນກາງແລ້ວ ບໍ່ສາມາດຈະນຳເອົາທະຫານຕ່າງຊາດເຂົ້າໄປໃນປະເທດໄດ້. ແຕ່ພັກປະຊາຊົນປະຕິວັດລາວ, ແຕ່ພັກປະເທດລາວນັ້ນ ເຂົາລະເມີດກົດໝາຍສາກົນ. ເຂົານຳເອົາທະຫານແກ້ວເຂົ້າມາຫຼາຍແສນຄົນ ໂດຍປິດບັງວ່າພວກທະຫານແກ້ວນີ້ຄືທະຫານລາວ, ຄືທະຫານຝ່າຍຄອມມູນິດ, ບໍ່ແມ່ນແກ້ວ. ນີ້ຄືການຕົວະຫຼອກລວງອົງການສາກົນ. ອົງການສາກົນຮູ້ບໍ່? ຮູ້, ຮູ້ເບິດ. ແຕ່ລັດຖະບານຝ່າຍຂວາບໍ່ຢັ້ງຢືນ, ບໍ່ແຂງພໍທີ່ຈະຢືນເປັນໂຕແຂງແກ່ນ ແລະ ນຳເອົາບັນຊີຂອງທະຫານແກ້ວທີ່ເຂົ້າມາຕາຍໃນປະເທດລາວຫຼາຍແສນຄົນນີ້ ຕໍ່ອົງການສະຫະປະຊາຊາດ ເພື່ອສືບສວນຄະດີ, ເພື່ອຢຸດຢັ້ງສົງຄາມໃນປະເທດລາວ. ອັນນີ້ແມ່ນຄວາມຜິດຂອງຝ່າຍລັດຖະບານ, ຂອງຝ່າຍຂວາຂອງພວກເຮົາ ທີ່ບໍ່ເຂັ້ມແຂງ, ບໍ່ເດັດຂາດ. ພີ່ນ້ອງ, ຂ້າພະເຈົ້າເວົ້າໄປໃນວານນີ້ນີ້, ຂ້າພະເຈົ້າບອກແລ້ວວ່າ ເຮົາຈະມາຍົກຍ້ອງແຕ່ເຮົາເອງບໍ່ໄດ້. ເຮົາຈະມາຍົກສູງແຕ່ເຮົາເອງບໍ່ໄດ້. ເອົາແຕ່ບວກມາໃຫ້ເຮົາເອງບໍ່ໄດ້. ເຮົາຕ້ອງຫາລົບ, ຂໍ້ລົບຂຶ້ນເຂົ້າມາ, ມີຂໍ້ບວກຂໍ້ລົບ. ເຮົາຕ້ອງໃຫ້ຮູ້ຈັກວ່າຂໍ້ລົບມັນຢູ່ໃສ, ຂໍ້ບົກຜ່ອງມັນຢູ່ໃສ ແລະ ຂໍ້ດີມັນຢູ່ໃສ. ເປັນຫຍັງປະເທດລາວຈຶ່ງກາຍເປັນຫົວເມືອງຂຶ້ນຂອງແກ້ວແດງໃນປັດຈຸບັນນີ້ ແລະ ຖືກກົດຂີ່ຂົ່ມເຫງ ແລະ ຖືກນາບຂູ່ ໄດ້ຖືກຂາຍແຜ່ນດິນ, ຂາຍແຜ່ນດິນຂອງປະຊາຊົນໃຫ້ຊາວຕ່າງຊາດຈົນໝົດ. ຍ້ອນໃຜ? ກໍຍ້ອນພັກຄອມມູນິດໃນປັດຈຸບັນນີ້. ໜ້າທີ່ຂອງລັດຖະບານຝ່າຍຂວາຍຸກໃໝ່ ຢູ່ພາຍໃຕ້ການນຳພາຂອງ Free Lao Government ນັ້ນຄືການກວາດລ້າງທຸກຢ່າງ, ກວາດລ້າງທຸກຢ່າງທີ່ເປັນສັດຕູຂອງແຜ່ນດິນ. ພີ່ນ້ອງ, ກ່ອນຈະນຳປະເທດລາວໄປສູ່ສັນຕິພາບໄດ້, ຄຳວ່າບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ້ນ, ມັນຈະບໍ່ມີອີກນະ, ໃຫ້ເຂົ້າໃຈ. ຄຳວ່າບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ້ນນີ້ ຄືນະໂຍບາຍຂອງລັດຖະບານຝ່າຍຂວາ ທີ່ນຳເອົາມາໃຊ້, ບໍ່ແມ່ນນະໂຍບາຍຂອງຄອມມູນິດ, ແມ່ນນະໂຍບາຍຂອງລັດຖະບານຝ່າຍຂວາ, ລັດຖະບານຂອງຝ່າຍລາຊະອານາຈັກລາວ ນຳຂຶ້ນມາໃຊ້ ໃຫ້ພະບາດສົມເດັດພະເຈົ້າມະຫາຊີວິດເປັນຜູ້ເຊັນ, ໃຫ້ນຳເອົາໂຄງການ 18 ຂໍ້ນີ້ມາເປັນຂອງກາງໃນການເຈລະຈາຢຸດຕິສົງຄາມ, ຮ້ອງວ່າບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ້ນ. ແນວໃດມັນຈະເຮີດ, ແນວໃດມັນຈະຕຳ, ແນວໃດມັນຈະຕີກັນ, ແນວໃດມັນຈະຂ້າກັນ, ພະບາດສົມເດັດພະເຈົ້າມະຫາຊີວິດບອກວ່າບໍ່ໃຫ້ມີ. ຢູ່ໃນໂຄງການ 18 ຂໍ້ນີ້ຄົບໝົດແລ້ວ. ທັງສອງຝ່າຍຕ້ອງເຊັນ ແລ້ວກໍໄປກິນນ້ຳສາບານກັນຢູ່ໃນວັດພະແກ້ວ ເພື່ອສະແດງຄວາມບໍລິສຸດຕໍ່ກັນ. ແຕ່ສຸດທ້າຍມາຄອມມູນິດ ເຂົາບໍ່ປະຕິບັດຕາມໂຄງການ ບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ້ນ. ເຂົານຳເອົາກຳລັງຂອງຫວຽດນາມເຂົ້າມາຍຶດອຳນາດ ແລະ ຈັບກຸມລັດຖະບານຝ່າຍຂວາໃຫ້ເບິດ, ແມ້ແຕ່ປະຊາຊົນຕາດຳໆ, ແມ້ແຕ່ນັກຮຽນນັກສຶກສາຕາດຳໆ, ແມ້ແຕ່ຊາວໜຸ່ມຕາດຳໆ, ລວມທັງຂ້າລາຊະການທະຫານ ແລະ ຕຳຫຼວດ, ຈັບໄປໃຫ້ເບິດ ເອົາໄປຄຸມຂັງໄວ້ຕາມຊາຍແດນລາວຫວຽດນາມ ເອົາໄປຂັງໄວ້ຢູ່ດອນທ້າວດອນນາງ ບ່ອນທີ່ໂຕນບໍ່ໄດ້ ໜີບໍ່ໄດ້ ຕາຍກັນເປັນໝື່ນໆຄົນ. ອັນນັ້ນມັນບໍ່ແມ່ນບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ນັ້ນຄືການຂ້າຟັນລັນແທງກັນ ພີ່ນ້ອງ. ຄຳວ່າບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ນ້ຳຈົນກາຍເປັນສີແດງ. ຄຳວ່າບົວບໍ່ໃຫ້ຊ້ຳ ຄົນລາວຫຼາຍໝື່ນຄົນຖືກທຸບຕີ ຖືກທໍລະມານ ຖືກຂ້າຖິ້ມ ພີ່ນ້ອງ ໃຫ້ເຂົ້າໃຈ. ແລະ ທອງລຸນເອົາຂຶ້ນມາແອບອ້າງວ່າໃຊ້ນະໂຍບາຍບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ພີ່ນ້ອງ ມັນຜິດເບິດ. ຫຼັງຈາກພວກນີ້ຍຶດອຳນາດແລ້ວ ຄົນລາວຕາຍເປັນໝື່ນໆຄົນ ເອົາໄປຂ້າ ເອົາໄປທໍລະມານ. ພວກທ່ານຕ້ອງແປພາສາໃຫ້ມັນໄດ້ ຕ້ອງເຂົ້າໃຈລູກຫຼານຄົນລາວ ພີ່ນ້ອງຄົນລາວໃນປະເທດກໍດີ ວ່າລັດຖະບານລຸ້ນນີ້ຢູ່ໃນ ສປປ ລາວ ນີ້ ເປັນລັດຖະບານທີ່ປ່າເຖື່ອນ ເປັນລັດຖະບານທີ່ໂຫດຫ້ຽມ ເປັນລັດຖະບານທີ່ບໍ່ມີຄວາມເປັນທຳຕໍ່ແຜ່ນດິນ ບໍ່ມີຄວາມເປັນທຳຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວ. ເຮົາຕ້ອງໂຄ່ນລົ້ມ ເຮົາຕ້ອງຂັບໄລ່ອອກໄປ ແລະ ຊ່ວຍກັນຟື້ນຟູນະໂຍບາຍໂຄງການ 18 ຂໍ້ນີ້ຂຶ້ນມາໃໝ່ ນຳເອົາຢູ່ພາຍໃຕ້ການນຳພາຂອງລັດຖະບານຝ່າຍຂວາ ຄື Free Lao Government ທີ່ຂ້າພະເຈົ້າເຄີຍບອກທ່ານມາແລ້ວ. ບໍ່ມີອົງການໃດທີ່ຈະເດັດຂາດຄື Free Lao Government ບໍ່ມີ ພີ່ນ້ອງ. ເຮົາຈຶ່ງເສຍເວລາມາຮອດ 50 ປີ ເຮົາຈຶ່ງແກ່ເວລາມາຮອດ 50 ປີ ເພາະບໍ່ມີອົງການໃດຈະເດັດຂາດທາງດ້ານການເມືອງ. ຂ້າພະເຈົ້າຈະຂໍຍ້ອນໄປຄືນຫຼັງອີກ ຂໍເວລາຂ້າພະເຈົ້າອີກປະມານ 15 ນາທີ ຫຼື 20 ນາທີ ເພື່ອໃຫ້ມັນແຈ້ງສະຫວ່າງ ເພື່ອໃຫ້ຄົນລາວຍຸກໃໝ່ຍຸກເກົ່າໄດ້ເຂົ້າໃຈ. ການເສຍເວລາ 50 ປີນີ້ ຕົ້ນຕໍມັນມາຈາກໃສ? ເມື່ອຄືນນີ້ຂ້າພະເຈົ້າເວົ້າໄປສ່ວນໜຶ່ງແລ້ວ ເມື່ອຄືນນີ້ນະ. ຫຼັງຈາກຄອມມູນິດຍຶດອຳນາດໄປໃນປີ 1975 ປະເທດແຕກສະແຫຼກຂາດ ຜູ້ຖືກຈັບ ຖືກກຸມ ຖືກຂ້າກະສ່ວນໜຶ່ງ ຜູ້ທີ່ສາມາດລັກລອບອອກມາໄດ້ ໜີຕາຍອອກມາໄດ້ກະສ່ວນໜຶ່ງ. ແຕ່ຂ້າພະເຈົ້າບອກແລ້ວວ່າ ນະໂຍບາຍບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ມັນບໍ່ໄດ້ສຸດ ມັນບໍ່ໄດ້ສຸດໃນວຽງຈັນຫັ້ນ ໃນວັນທີ 2 ທັນວາ 75 ນະ ບໍ່ແມ່ນ. ມັນບໍ່ໄດ້ສຸດເທົ່ານັ້ນ. ວັນທີ 2 ທັນວາ ເປັນວັນເລີ່ມຕົ້ນໃນການເຂັ່ນຂ້າຄົນລາວດ້ວຍກັນ. ເທົ່າທຸກວັນນີ້ 50 ປີແລ້ວ ເຂົາຍັງບໍ່ຢຸດການເຂັ່ນຂ້າຄົນລາວ. ລັດຖະບານປັດຈຸບັນນີ້ລະ ຍັງບໍ່ຢຸດເຂັ່ນຂ້າປະຊາຊົນລາວ. ແຕ່ຄົນລາວບໍ່ສາມາດຈະລຸກຂຶ້ນມາຕໍ່ຕ້ານ ຫຼືວ່າຂັບໄລ່ໄດ້ ຍ້ອນອຳນາດຂອງພັກຄອມມູນິດມັນເໜືອກວ່າຄົນ ພີ່ນ້ອງ, ມັນເໜືອກວ່າເທວະດາ ພີ່ນ້ອງ ໃຫ້ເຂົ້າໃຈ. ອຳນາດປ່າເຖື່ອນ, ອຳນາດຜະເດັດການ, ອຳນາດຂີ້ໂຫດສາມານຂອງພັກຄອມມູນິດນັ້ນລະ ທີ່ມັນເໜືອກວ່າເທວະດາ. ເທວະດາຍັງເຮັດບໍ່ໄດ້, ແຕ່ພວກພັກຄອມມູນິດມັນເຮັດໄດ້. ການເຂັ່ນຂ້າໜີບເຕັງມະນຸດຄົນລາວດ້ວຍກັນ ມັນເຮັດໄດ້. ມັນຈຶ່ງໃຊ້ນະໂຍບາຍບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນີ້ ມາເປັນຕົວຫຼອກ, ມາເປັນໂຄງການນຳເບີໜຶ່ງຂອງມັນ. ເພາະຄົນລາວ ໃນສະໄໝກ່ອນ ເປັນຄົນຊື່ ບໍ່ແມ່ນສັດຊື່ໃດ ເປັນຄົນຊື່ ພີ່ນ້ອງ ບໍ່ໄດ້ຄິດກວ້າງໄກ ໄດ້ຍິນຄຳໃດກໍເຊື່ອຄຳນັ້ນ. ທຸກວັນນີ້ກໍຄືກັນ ບໍ່ໄດ້ເກັບໄປຄິດໄປຈິດໄປພິຈາລະນາ. ທຸກວັນນີ້ກໍຄືກັນ. ເປັນຫຍັງເຮົາຈັ່ງເສຍເວລາມາຮອດ 50 ປີ? ເປັນຫຍັງ? ນັກການເມືອງທຸກຄົນໄດ້ເກັບຂຶ້ນມາວິໄຈບໍ່? ນັກການເມືອງທຸກຄົນໄດ້ເກັບຂຶ້ນມາສົນເທບໍ່? ມາພິຈາລະນາບໍ່ ວ່າເວລາ 50 ປີຜ່ານໄປນີ້ ເປັນຫຍັງການປ່ຽນແປງຈຶ່ງບໍ່ເກີດຂຶ້ນໃນປະເທດລາວ? ແທນທີ່ວ່າມີລາຊະວົງເປັນຕົ້ນຕໍໃນການທ້ອນໂຮມລາວ ຢູ່ຝຣັ່ງເສດ ຢູ່ຢູໂຣບ ຢູ່ອາເມລິກາ ລາຊະວົງ ບໍ່ແມ່ນຄົນທຳມະດາ ພີ່ນ້ອງ ບໍ່ແມ່ນຄົນທຳມະດາ ແມ່ນເຊື້ອສາຍລາຊະວົງທີ່ເຄີຍປົກປ້ອງແຜ່ນດິນມາກ່ອນ ອອກມາເປັນຜູ້ນຳ ອອກມາເປັນຜູ້ນຳການທ້ອນໂຮມລາວ. ຕອນນັ້ນຂ້າພະເຈົ້າຍັງຢູ່ປ່າຢູ່ ຍັງຕີຕໍ່ສູ້ກັບພວກໝາລາວແດງຢູ່ໃນຕອນນັ້ນ ຍັງບໍ່ໄດ້ມາ ບໍ່ໄດ້ຂ້າມມາ ກໍລໍຖ້າການຊ່ວຍເຫຼືອ ລໍຖ້າການປົກປ້ອງ ລໍຖ້າການສົ່ງເສີມຈາກຂະບວນການລາວນອກຢູ່ຕ່າງປະເທດ ຊຶ່ງມີຜູ້ນຳຄືຝ່າຍລາຊະວົງລ້ານຊ້າງຮົ່ມຂາວຂອງພວກເຮົາ ທີ່ທຸກຄົນສ້າງຄວາມຫວັງ ສ້າງຄວາມຫວັງສຸດຫົວໃຈ ວ່າລາຊະວົງຈະທ້ອນໂຮມລາວໄດ້ອີກຄັ້ງໜຶ່ງ ວ່າລາຊະວົງຈະກັບຄືນເມືອແກ້ໄຂບັນຫາລາວໄດ້ເທື່ອໜຶ່ງ ໄດ້ອີກເທື່ອໜຶ່ງ. ນັ້ນຄືຄວາມເຊື່ອຖືຂອງຄົນລາວ ແລະ ເປັນການແກ່ເວລາມາ 20 ກວ່າປີ ຮອດ 50 ປີ. ລາຊະວົງລ້ານຊ້າງຮົ່ມຂາວປັດຈຸບັນນີ້ໄປຢູ່ໃສ? ເຮັດຫຍັງຢູ່? ອັນນີ້ມັນຄືການຖາມ ບໍ່ວ່າຍໍຫຍັງ ຄືການຖາມຫາ ເປັນຫຍັງບໍ່ອອກມາອະທິບາຍວ່າ 50 ປີມັນຜ່ານໄປນີ້ ລາຊະວົງລ້ານຊ້າງຮົ່ມຂາວນີ້ ມີຫຍັງມາອະທິບາຍ ແລະ ພ້ອມທີ່ຈະລຸກຂຶ້ນມາລວມປະຊາຊົນບໍ່ ຫຼືບໍ່? ຫຼືວ່າຢຸດແຄ່ນີ້ ຫຼືວ່າຢຸດສ່ຳນີ້? ນີ້ຄືຄຳຖາມ. ຂ້າພະເຈົ້າຂໍອະທິບາຍໄປອີກສ່ວນໜຶ່ງ ເຫດຜົນທີ່ແກ່ເວລາມາຮອດ 50 ປີ ມັນມາຈາກໃສ? ມັນມາຈາກໃສ ພີ່ນ້ອງລາວ? ມັນມາຈາກຄຳວ່າ ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ. ເຂົ້າໃຈ? ພວກທ່ານຕ້ອງເຂົ້າໃຈວ່ານະໂຍບາຍບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນີ້ ມັນມາເຄື່ອນໄຫວຢູ່ໃນອາເມລິກາ ຢູ່ໃນຕ່າງປະເທດນີ້ ຕັ້ງແຕ່ 75 ເທົ່າທຸກວັນນີ້. ໃຈ ຄຳວ່າບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນີ້ ຄືຄວາມອ່ອນແອ ຄວາມອ່ອນແອທາງດ້ານການເມືອງ ທາງດ້ານການທະຫານ ທຸກດ້ານ ໃຊ້ບໍ່ໄດ້ ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ. ພີ່ນ້ອງ ນີ້ຄືເຫດຜົນທີ່ມັນແກ່ເວລາມາຮອດ 50 ປີ. ແລະ ລັດຖະບານຝ່າຍຂວາປັດຈຸບັນນີ້ ທີ່ເກີດກ່ອນລັດຖະບານ Free Lao Government ນີ້ ເຮັດຫຍັງຢູ່? ເຄື່ອນໄຫວແນວໃດແດ່? ມີຂໍ້ມູນແນວໃດແດ່? ນີ້ຄືຄຳຖາມ. 50 ປີແລ້ວ ສາມເຫຼົ່າທະຫານກ້າ ຫຼື ຟຣີລາວກັບເວັບນີ້ ເຮົາບໍ່ຕ້ອງການຢາກຈະລໍຄອຍຄຳວ່າບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ້ນນີ້ອີກແລ້ວ. ເຮົາອອກມາແຕ່ເລີ່ມແລກ 10 ປີ 11 ປີ ປີນີ້ ເຮົາບອກແລ້ວວ່າ ທຸກຢ່າງທີ່ເຮັດມາ ທຸກຢ່າງທີ່ທຳມາ ໄຮ້ເຫດຜົນ ເພາະແຕ່ລະພັກການເມືອງທີ່ມາແອບອ້າງວ່າຕົວເອງເປັນພັກການເມືອງ ມັນບໍ່ແມ່ນ ບໍ່ມີໃຜ ແມ້ແຕ່ລາຊະວົງອອກມາກໍບໍ່ແມ່ນພັກການເມືອງ ແຕ່ຄົນເຮົາຕີເຜີຍຕີພາຍກັນໄປເອງວ່າພັກການເມືອງ ພັກການເມືອງ ພັກການເມືອງ ມັນບໍ່ແມ່ນພັກການເມືອງ ພີ່ນ້ອງ. ຊື່ເຮົາອ່ານ ເຮົາອ່ານຊື່ເຮົາກໍຮູ້ແລ້ວ ສະຖາບັນລ້ານຊ້າງຮົ່ມຂາວ ຜູ້ຕາງໜ້າປະຊາຊົນລາວນອກ ເບິດ. ບໍ່ມີຄຳວ່າຕໍ່ສູ້ ບໍ່ມີຄຳວ່າຕໍ່ຕ້ານກັບລັດທິຄອມມູນິດ ບໍ່ມີຄຳວ່າຈະຫວງແຫນພື້ນແຜ່ນດິນລາວ ບໍ່ມີເລີຍ. ຕ້ອງໃຫ້ເຂົ້າໃຈ ແລະ ຫຼາຍພັກການເມືອງທີ່ອອກມາແຂ່ງຂັນກັນ ກໍລ້ວນແລ້ວມາຈາກບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ້ນນີ້ທັງເບິດ. ນະໂຍບາຍໂຕນີ້ຮ້າຍແຮງຕໍ່ລັດຖະບານຝ່າຍຂວາຂອງພວກເຮົາ ພີ່ນ້ອງ. ຕື່ນຕົວໄດ້ແລ້ວ ພັກການເມືອງທຸກພັກຕື່ນຕົວໄດ້ແລ້ວ ເຖິງເວລາທີ່ເຮົາຈະຕ້ອງເອົາຄືນ. ບໍ່ແມ່ນຈະມາລໍຖ້າ ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ້ນນີ້ ບໍ່ແມ່ນຊິມາລໍຖ້ານະໂຍບາຍໂຕນີ້. ຕື່ນໄດ້ແລ້ວ ໝົດເວລາແລ້ວ 50 ປີແລ້ວ. ຕ້ອງໃຊ້ແຜນການແບບເດັດຂາດ ຄືສາມເຫຼົ່າທະຫານກ້າ ຕ້ອງໃຊ້ສົນທິສັນຍາວຽງຈັນ ວັນທີ 11 ກຸມພາ 1973 ໂຄງການ 18 ຂໍ້ ເປັນຕົວຍື່ນຕໍ່ອົງການສະຫະປະຊາຊາດ ຕໍ່ອົງການສາກົນ. ແຕ່ລະພັກການເມືອງເຂົ້າມາລວມຢູ່ໃນພັກຟຣີລາວກັບເວີເມັນ ຄືເຂົ້າມາຢູ່ໃນລັດຖະບານພັດຖິ່ນຟຣີລາວກັບເວີເມັນນີ້ ຈັບແຂນກັນໃຫ້ແໜ້ນ ຊູແຂນກັນໃຫ້ສູງ ພີ່ນ້ອງ ເພື່ອຕໍ່ຕ້ານລັດທິຄອມມູນິດຢູ່ໃນປະເທດລາວ ເພື່ອຂັບໄລ່ລັດທິຄອມມູນິດໃນປະເທດລາວອອກຈາກປະເທດລາວ. ໂອເຄ ມັນຈຶ່ງຈະໄດ້ຜົນ. ເຮົາຕ້ອງເຮັດແທ້ ເຮົາຕ້ອງເຮັດຈິງ ບໍ່ແມ່ນຈະມາເວົ້າບອມໆ ມາຂໍເທວະດອກເທວະດາ ມາຂໍຜີສາງລາງໄມ້ ໄປມັດຄໍມັນ ໄປຮັດຄໍມັນ ໄປບີບຄໍມັນນັ້ນນີ້ ມັນບໍ່ແມ່ນ ພີ່ນ້ອງ. ມັນບໍ່ມີ ມັນເຮັດບໍ່ໄດ້ ມັນເໜືອກວ່າເທວະດາ ມັນເໜືອກວ່າຜີສາງນາງໄມ້. ພວກພັກປະຊາຊົນປະຕິວັດລາວໃນປັດຈຸບັນນີ້ ລິດເດດຂອງມັນນະ ມັນເໜືອກວ່າຜີສາງນາງໄມ້ ມັນເໜືອກວ່າເທວະດາອີກ. ພວກທ່ານຊິມານັ່ງນົບຍໍມື ຍໍມືແຕ່ມື້ລະວັນ ໃຫ້ມັນຕາຍໂດຍຄວາມໂຫດຮ້າຍຂອງມັນ ເປັນໄປບໍ່ໄດ້. ຢ່າງົມງວາຍ ມັນໝົດເວລາແລ້ວ. ເຖິງເວລາທີ່ເຮົາຈະຕ້ອງມາທ້ອນໂຮມກັນ ເຖິງເວລາທີ່ເຮົາຈະມາເຂົ້າກັນ ບໍ່ຕ້ອງໄປລໍຄົນອື່ນດອກພີ່ນ້ອງ. ລັດຖະບານພັດຖິ່ນຟຣີລາວກັບເວີເມັນນີ້ ພ້ອມທີ່ຈະໃຫ້ການແນະນຳ ແລະ ໃຫ້ນະໂຍບາຍໂຄງການໃນການດຳເນີນການເມືອງຢ່າງແທ້ຈິງ. ບໍ່ແມ່ນຈະມາຕົວະກັນ ມາຫຼອກກັນ ມື້ນັ້ນມື້ນີ້ ມື້ນີ້ມື້ນັ້ນນະ. ທຸກຄົນເຂົາເຫັນນຳກັນວ່າ ຕັ້ງແຕ່ 75 ມານີ້ ຂະບວນການຮັກຊາດ ຂະບວນການກູ້ຊາດ ຕາຍໄປເກືອບເບິດແລ້ວ ຍັງເຫຼືອແທ້ກະ 20 ເປີເຊັນ 80 ເປີເຊັນຕາຍໄປເບິດແລ້ວ ຕາຍຍ້ອນຄວາມເຖົ້າຄວາມແກ່. ພີ່ນ້ອງ ຂ້າພະເຈົ້າບໍ່ໄດ້ຕິລູກພັກ ຂ້າພະເຈົ້າບໍ່ໄດ້ຕຳໜິ ສະມາຊິກພັກ. ຂ້າພະເຈົ້າຕຳໜິຫົວໜ້າພັກ. ທຸກຢ່າງມັນຂຶ້ນກັບຫົວໜ້າພັກ, ບໍ່ແມ່ນຂຶ້ນກັບສະມາຊິກພັກ. ພວກຫົວໜ້າພັກເປັນໃຜ? ມາຈາກໃສ? ເຮັດຫຍັງໃນອະດີດ? ເຮັດຫຍັງໃນປັດຈຸບັນ? ໃຊ້ນະໂຍບາຍໃດ? ໂຄງການໃດໃນປັດຈຸບັນ? ເຮົາຕ້ອງໃຫ້ເຂົ້າໃຈ, ສະມາຊິກພັກຕ້ອງເຂົ້າໃຈ. ບໍ່ແມ່ນຈະຟັງຫູດຽວ, ບໍ່ຟັງສອງຫູ, ຟັງຫູດຽວບໍ່ໄດ້, ຕ້ອງຟັງສອງຫູໃຫ້ເຂົ້າໃຈ. ຜູ້ນີ້ເວົ້າມາຕ້ອງຟັງ, ຜູ້ນີ້ເວົ້າມາກໍຕ້ອງຟັງ. ມັນມີເຫດມີຜົນພຽງພໍບໍ່ ຈຶ່ງຈະເຂົ້າຮ່ວມຂະບວນການ? 50 ປີແລ້ວ, ມັນໝົດເວລາທີ່ຈະໃຫ້ໂອກາດຂອງຜູ້ນຳເກົ່າໆແກ່ໆ, ຜູ້ນຳເດີມໆ ທີ່ອອກມາຂົນຂວາຍນະໂຍບາຍໂຄສະນາຊວນເຊື່ອ ເບິດແລ້ວ. ເຖິງເວລາຈະຕ້ອງປ່ຽນແປງການເມືອງທຸກໃໝ່ ແບບໃໝ່ ພີ່ນ້ອງ ເຂົ້າມາ. ຂ້າພະເຈົ້າໄດ້ເວົ້າໄປແລ້ວ, ເມື່ອວານນີ້ຂ້າພະເຈົ້າກໍໄດ້ອ່ານຈົດໝາຍທີ່ຂ້າພະເຈົ້າໄດ້ສົ່ງໄປໃຫ້ອົງການສະຫະປະຊາຊາດ, ອັນນັ້ນເຂົາຮ້ອງວ່າ diplomatic ໂອເຄ ໃນການຕິດຕໍ່ພົວພັນພັນທະມິດກັບນານາຊາດຕ່າງປະເທດ ທີ່ເປັນມະຫາອຳນາດ ຈະນ້ອຍຫຼືໃຫຍ່ກໍຕາມ, ແຕ່ເພື່ອແນະນຳໃຫ້ເພິ່ນຮູ້ວ່າເຮົາພ້ອມທີ່ຈະເດີນໜ້າແກ້ໄຂບັນຫາປະເທດລາວ ດ້ວຍວິທີນີ້ ວິທີນີ້ ວິທີນີ້ ວິທີນີ້. ໂອເຄ ຄືຈົດໝາຍທ່ານ President Trump ນີ້ ເພິ່ນບໍ່ໄດ້ຂຽນມາ thank you ຊື່ໆ, ແຕ່ລະຄັ້ງມັນມີເຫດມີຜົນ, ມີເຫດມີຜົນ, ເພິ່ນອະທິບາຍໃຫ້ເຮົາຟັງ ໃນການກັບຄືນມາຂອງທ່ານ President Trump ຊຸດນີ້. ໂອເຄ ເວົ້າການເມືອງພາຍໃນປະເທດ, ການເມືອງຕ່າງປະເທດ, ຈຸດຈົບມັນຈະຢູ່ໃສ? ເພິ່ນອະທິບາຍໃຫ້ເຮົາຟັງເບິດແຫຼະພີ່ນ້ອງ, ຕ້ອງໃຫ້ເຂົ້າໃຈ. ຂຶ້ນຫົວຂໍ້ນີ້ເພິ່ນບອກວ່າ Thank you for taking the time to share your view regarding America's role on the world stage. ເພິ່ນຂອບໃຈຂ້າພະເຈົ້າທີ່ໃຊ້ເວລາທັກທ້ວນ, ໃຊ້ເວລາທັກທ້ວນການເມືອງລະຫວ່າງປະເທດສະຫະລັດອາເມລິກາ ແລະ ທົ່ວໂລກ. ຟັງຄັກໆໄດ໋ພີ່ນ້ອງ, ບໍ່ແມ່ນຂ້າພະເຈົ້າຂໍໄປທຳມະດາໄດ໋, ຂ້າພະເຈົ້າອະທິບາຍເບິດ. ເພິ່ນຈະຂໍມາ thank you, thank you for taking the time to share your view regarding America role and on the world stage. Every day, my administration is proudly advancing a foreign policy of peace through strength that put our citizens, our value, and our nation first. ທຸກຂັ້ນຕອນ ຂໍອະນຸຍາດ ນະໂຍບາຍ ຄຳວ່າ my administration ນັ້ນ ຄືນະໂຍບາຍຂອງທ່ານ President Trump. ທຸກໆວັນ ເພິ່ນວ່າ my administration is proudly advancing for foreign policy and peace through strength that put our citizen and our value and our nation first. ເພິ່ນບໍ່ໄດ້ຂຽນມາ thank you ຂ້າພະເຈົ້າຢ່າງດຽວ, ເພິ່ນບອກວ່າເພິ່ນ ນະໂຍບາຍຂອງເພິ່ນນັ້ນຄືການ advance ຄືການເລັ່ງລັດນະ, ເລັ່ງລັດປ່ຽນແປງ policy ຕ່າງປະເທດ ເພື່ອໃຫ້ປະຊາຊົນອາເມລິກາ, ສັນຊາດອາເມລິການີ້ມາກ່ອນ. ພວກທ່ານຮູ້ ໃນໝວກເພິ່ນວ່າ America First ເຫັນບໍ່? ໃນນີ້ເພິ່ນຂຽນມານີ້ ມັນອອກມາຈາກ ຄວາມຈິງໃຈຂອງເພິ່ນ. ໂອເຄ However ເຖິງຢ່າງໃດກໍຕາມ in recent decades, a bipartisan consensus grew in Washington to design a foreign policy that traded our nation's sovereignty for global consensus and American citizens pay the price. ຫຼາຍໆປີຜ່ານມາ ໄດ້ມີສອງພັກການເມືອງທີ່ເກີດຂຶ້ນ, ສອງພັກການເມືອງໃຫຍ່ທີ່ສຸດທີ່ເກີດຂຶ້ນຢູ່ໃນອາເມລິກາຫຼາຍ decade. ໂອເຄ ທີ່ໃນ policy ທັງສອງພັກນີ້ໄດ້ ຄັນຊິເວົ້າ traded our nation sovereignty for global consensus ຄືຂາຍປະເທດນະ, ຄືຂາຍປະເທດ, ຂາຍຄວາມໝັ້ນຄົງ, ຂາຍຄວາມເປັນອາເມລິກາເນີ້ຍ ໃຫ້ຕ່າງຊາດ ດ້ວຍເງິນໄດ້ມາຈາກຄົນອາເມລິກັນ. ໂອເຄ ພວກທ່ານເຂົ້າໃຈບໍ່? ຂ້າພະເຈົ້າບອກວ່າຂ້າພະເຈົ້າໄດ້ຂຽນຈົດໝາຍໄປຫາທ່ານ President Joe Biden, President ຕ່າງໆ ເລື່ອງການທີ່ອາເມລິການີ້ຊ່ວຍເຫຼືອປະເທດລາວເປັນຕົ້ນ. ຂ້າພະເຈົ້າບອກໃຫ້ຕັດ. ໂອເຄ ນີ້ແຫຼະຄວາມໝາຍຂອງເພິ່ນ. ໂອເຄ For decades, we exported our job to prop up nation abroad while deploying our men and women in uniform to defend the interest the country overseas. ຫຼາຍສິບໆປີຜ່ານມາ ສະຫະລັດອາເມລິການີ້ໄດ້ອອກໄປຊ່ວຍເຫຼືອຫຼາຍປະເທດນະ ແລະ ເອົາທະຫານອາເມລິການີ້ໄປປົກປ້ອງຄວາມປອດໄພຂອງແຕ່ລະປະເທດ. President ຂຽນມາໄດ໋ນີ້ພີ່ນ້ອງ, ບໍ່ໄດ້ເວົ້າຫຼິ້ນວ່າ thank you ໄດ໋ນີ້ໄດ໋, ເວົ້າເລື່ອງການເມືອງໄດ໋ພີ່ນ້ອງ. ການເມືອງທີ່ຂ້າພະເຈົ້າຂຽນເຂົ້າໄປ ເພິ່ນຕອບມາໃຫ້ເຮົາເຂົ້າໃຈ. ໂອເຄ ໃຫ້ເຮົາເຂົ້າໃຈ. ຫຼາຍຄົນຄິດວ່າມັນບໍ່ສຳຄັນ. ໂອເຄ ໃຫ້ເຂົ້າໃຈ. American middle class was hollowed out. America interests were betrayed and American dream began to rapid decline. ພວກ middle class American ເຂົາບໍ່ພໍໃຈ. ໂອເຄ ແລະກໍຖືກຫັກຫຼັງ ບໍ່ໄດ້ມາຕາມຄວາມທີ່ຄາດຫວັງໄວ້ນະ, ເຮັດໃຫ້ American Dream ນີ້ມັນລ້າຫຼັງລົງໄປ, ບໍ່ມີຄວາມພັດທະນາ, ບໍ່ມີການຮຸ່ງເຮືອງເຫຼືອງເຫຼືອມ. Those days are finally over. ເພິ່ນບອກວ່າຈົບກັນເທົ່ານັ້ນ. ເລື່ອງຂອງເກົ່າໆທີ່ມັນເກີດຂຶ້ນໃນອາເມລິກາໃນສະໄໝກ່ອນ, ສົ່ງເງິນໄປເສຍບ່ອນຫັ້ນໄປນີ້, ຊ່ອຍປະເທດນັ້ນຊ່ອຍປະເທດນີ້ ໂດຍບໍ່ຄິດຄ່າລາຄານັ້ນ, ຈົບແລ້ວພີ່ນ້ອງ, ຈົບແລ້ວ. Those days are finally over. ເດ້ ພວກພີ່ນ້ອງຕ້ອງເຂົ້າໃຈວ່າ ການທີ່ຂ້າພະເຈົ້າສົນເທ ແລກຄວາມຄິດຄວາມເຫັນກັບທ່ານ President Trump ນີ້ ບໍ່ແມ່ນວ່າຈະເວົ້າກັນເລື່ອງລະດັບໂລໂກ້, ລະດັບພື້ນຖານ, No, ລະດັບຊາດ, ລະດັບປະເທດ, ລະດັບສາກົນ, ຂ້າພະເຈົ້າເວົ້ານີ້ແຫຼະ. ມີໃຜເຮັດໄດ້? ຂໍຖາມວ່ານັກການເມືອງຜູ້ໃດໄດ້ເຮັດໄດ້? ຂ້າພະເຈົ້າບໍ່ໄດ້ຍ້ອງຍໍຂ້າພະເຈົ້າ, ບໍ່ໄດ້ຍົກສູງຂ້າພະເຈົ້າ. ຄຳວ່າຂ້າພະເຈົ້າກໍເຫັນມາແລ້ວ. ຂ້າພະເຈົ້າຢູ່ນຳລັດຖະບານພັດຖິ່ນຂອງອັນນັ້ນ Royal Lao in Exile ນີ້ 6 ປີ 7 ປີ. ບໍ່ມີຄຳຕອບຄຳໜຶ່ງຈາກອັນ President ບໍ່ມີ. ແລ້ວກໍໄປຢູ່ນຳຫຼາຍພັກການເມືອງ ບ່ອນລະ 2 ປີ 3 ປີກ່ອນໜ້ານັ້ນ ບໍ່ມີ. ໂອເຄ ຂຽນໄປກໍວ່າງເປົ່າ ຂຽນໄປກໍວ່າງເປົ່າ ບໍ່ມີໃຜຕອບ ບໍ່ມີ president ໃດຕອບ thank you ກໍຍັງບໍ່ມີຊ້ຳ. ພວກທ່ານຕ້ອງຄິດໃຫ້ດີໆເດ້ພີ່ນ້ອງນະ ຕ້ອງຄິດໃຫ້ດີເດ້. ການທຳງານຂອງ Free Lao Government ນີ້ ມັນມາໃກ້ແລ້ວ ໃກ້ແສນໃກ້ແລ້ວ. ເຮົາຂາດແຕ່ຜູ້ບໍລິຫານເທົ່ານັ້ນດຽວນີ້ນະ. ເຮົາຕ້ອງການຄົນມາຊ່ວຍກັນບໍລິຫານພັກລະດັບຊາດ ລະດັບປະເທດ ບໍ່ແມ່ນລະດັບພັກ ລະດັບເມືອງທຳມະດາ ລະດັບປະເທດ. ຂ້າພະເຈົ້າຕ້ອງຮຽກຮ້ອງໄປເຖິງລາວທຸກຊົນເຜົ່າ ຈະເປັນລາວເຜົ່າໃດກໍຕາມ ເກີດຢູ່ປະເທດໃດກໍຕາມ ມີສາຍເລືອດ ມີ heritage ມີສາຍເລືອດ ancestry ເປັນສາຍເລືອດຂອງຄົນລາວ ຈະເປັນ 100 ປີ 1000 ປີກໍຕາມ ມີສາຍເລືອດລາວຢູ່ໃນຕົວ ແລະ ເຂົ້າມາເປັນລັດຖະບານ ມາຮ່ວມລັດຖະບານໄດ້ ພີ່ນ້ອງ. ຂ້າພະເຈົ້າໄດ້ບອກໄປເບິດແລ້ວເນາະ. ຂໍຮັບສາຍ ເຊີນທ່ານໂທເຂົ້າມາໄດ້ເນາະ. ຂ້າເຫັນສາຍຫຼາຍຢູ່ນີ້ຢູ່ ແຕ່ກໍບໍ່ໄດ້ຮັບ ຂໍໂທດ. ນີ້ກໍເວລາມັນກໍຜ່ານໄປຫຼາຍ ເກືອບກາຍເຄິ່ງຊົ່ວໂມງແລ້ວ. ຂໍເຊີນເລີຍ. ຍັງຫຼາຍພີ່ນ້ອງ ອ່ານບໍ່ທັນໄດ້ຈົບ ຍັງອີກສອງຄໍລັມ ສາມຄໍລັມ ບໍ່ໄດ້ອະທິບາຍ. ມື້ໜ້າຂ້າພະເຈົ້າຈະມາອະທິບາຍໃໝ່. ຖ້າຈະໃຫ້ມັນແຈ້ງແທ້ ຂ້າພະເຈົ້າ ອາທິດໜ້າຂ້າພະເຈົ້າຈະແປເປັນພາສາລາວລຽບຮ້ອຍແລ້ວ ຂ້າພະເຈົ້າຈະມາອ່ານເອົານະ ອ່ານເອົາໂລດ ໃຫ້ພີ່ນ້ອງໄດ້ເຂົ້າໃຈ. ບໍ່ຕ້ອງແປໄປເປັນຂໍ້ໆ ອ່ານໃຫ້ເຂົ້າໃຈໂລດ ເປັນພາສາລາວໂລດເນາະ. ການແປພາສາລາວຂ້າພະເຈົ້າກໍບໍ່ເກັ່ງ ອັນນີ້ຕ້ອງຂໍໂທດ. ກໍຈະເປັນຄົນລາວແປພາສາລາວບໍ່ໄດ້ ມັນຕ່າງ. ຂ້າພະເຈົ້າບໍ່ໄດ້ຈົບບັນດິດຢູ່ໃນປະເທດລາວ ຂ້າພະເຈົ້າບໍ່ໄດ້ຈົບມະຫາວິທະຍາໄລໃນປະເທດລາວ. ພາສາລາວບໍ່ແມ່ນຂອງຂີ້ໄກ່ ບໍ່ຄືໃນສະໄໝນີ້ ຄື ສປປ ລາວ ມັນພັດທະນາມານີ້ ມັນວ່າພາສາລາວບໍ່ມີຄວາມໝາຍນະ ມັນຈະເວົ້າຫຍັງບໍ່ເປັນ ພາສາລາວ. President ມັນກໍເວົ້າບໍ່ເປັນ ປະທານາທິບໍດີມັນກໍເວົ້າບໍ່ເປັນ ເຈົ້າເມືອງເຈົ້າແຂວງມັນກໍເວົ້າບໍ່ເປັນກັບພາສາລາວນັ້ນ. ມັນເວົ້າຫຍັງອອກມານີ້ກໍຄືກັນກັບໝູຍ່ຳຂີ້ ພີ່ນ້ອງ ຍ້ອນວ່າມັນບໍ່ໄດ້ຮຽນພາສາລາວ. ຕ້ອງເຂົ້າໃຈ ເຮົາບໍ່ໄດ້ເວົ້າຄວາມບໍ່ມ່ວນ ແຕ່ເຮົາເວົ້າຄວາມຈິງ ໃຫ້ພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາໄດ້ເຂົ້າໃຈ. ພາສາລາວນີ້ ໃນສະໄໝກ່ອນນີ້ ຂ້າພະເຈົ້າຮຽນໜັງສືພາສາລາວເລີ່ມແຕ່ ປ.3 ຂຶ້ນຮອດ ປ.6 ພາສາລາວນີ້ເຂັ້ມງວດທີ່ສຸດ. ຄົນລາວນີ້ຕົກຄະແນນຫຼາຍແຫຼະ ພາສາລາວນີ້ນະ. ຄັນບໍ່ຮຽນ ຄັນບໍ່ສະຫຼາດ ຄັນບໍ່ເກັ່ງແທ້ໆ ບໍ່ເອົາໃຈໃສ່ແທ້ໆ ພາສາລາວນີ້ຕົກເບິດ ນັກຮຽນນັກສຶກສາ. ບໍ່ແມ່ນຂອງຫຼິ້ນເດ້ພີ່ນ້ອງ ພາສາລາວເດ້. ເພາະສະນັ້ນ ຈະແປເປັນພາສາລາວ ຈະເວົ້າໃຫ້ມັນມ່ວນ ເວົ້າໃຫ້ມັນຂຶ້ນໃຈຫັ້ນ ອັນນີ້ຂ້າພະເຈົ້າກໍຕ້ອງຂໍໂທດ ເພາະວ່າມັນບໍ່ແມ່ນຂັ້ນອາຈານຊິມາແປພາສາຈາກພາສາອັງກິດເປັນພາສາລາວໃຫ້ມັນຄ່ອງແຄ້ວ ບໍ່ໄດ້. ສະນັ້ນ ເຮົາຈຶ່ງຮຽກຮ້ອງຫາຜູ້ສະຫຼາດ ຜູ້ເກັ່ງກ້າ ຄວາມສາມາດແຕກຕ່າງກັນນີ້ ມາຮ່ວມກັນໃນລັດຖະບານນີ້. ບໍ່ມີໃຜເກັ່ງໝົດທຸກຢ່າງ ບໍ່ມີໃຜເກັ່ງໝົດທຸກແນວ. ຜູ້ໜຶ່ງເກັ່ງຢ່າງໜຶ່ງ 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 ມັນຈຶ່ງມາເປັນລັດຖະບານໄດ້ນະ. ພີ່ນ້ອງຢູ່ໃສກໍດີ ຢູ່ຂະເໝນ ຢູ່ລາວ ຢູ່ໄທ ແລ້ວແຕ່ ຖ້າພວກທ່ານພ້ອມນະ ຈະເປັນສັນຊາດໃດກໍຕາມ ຖ້າມີສາຍເລືອດລາວເຂົ້າມາຮ່ວມລັດຖະບານໄດ້ ເຮົາຕ້ອງການແຜ່ຂະຫຍາຍວົງການຂອງລັດຖະບານພັດຖິ່ນເຮົານີ້ ໃຫ້ໄປເຖິງຂັ້ນລະດັບສາກົນ ເພື່ອຈະນຳການປ່ຽນແປງເຂົ້າໄປໃນປະເທດລາວ. ຢ່າລືມເຂົ້າໄປໃນເວັບໄຊ ເວັບໄຊຂ້າພະເຈົ້າກໍບໍ່ໄດ້ອັບເດດມາ ແຕ່ມື້ເຮັດມາພຸ້ນ ບໍ່ໄດ້ອັບເດດ ເພາະບໍ່ມີເວລາເນາະ. ກໍຈະພະຍາຍາມປີນີ້ ຖ້າມັນເຮັດມັນໄດ້ກໍຈະອັບເດດໃໝ່ເບິດ ເວັບໄຊນະ ເອົາຂຽນໃໝ່ເບິດ ເພື່ອວ່າໃຫ້ຄົນໄດ້ເຂົ້າໄປອ່ານຂໍ້ມູນໃໝ່ໆເຂົ້າມາເນາະ. ຈັ່ງວ່າມື້ນີ້ຂ້າພະເຈົ້າກໍຈະເວົ້າແບບມັນບໍ່ຄ່ອຍ ຈະເຂົ້າຫູຜູ້ໃຫຍ່ແມ່ສູງພໍເທົ່າໃດ ແຕ່ກໍຂໍໂທດພີ່ນ້ອງ ເຮົາຕ້ອງເວົ້າຄວາມຈິງນຳກັນ. ໂອເຄ ສະບາຍດີທ່ານແມ່ໂຂງ. ເຈົ້າ ສະບາຍດີທ່ານດອກເຕີຟຣີ. ໂອ້ ມື້ນີ້ຄິດວ່າທ່ານຊິບໍ່ອອກມາເນາະ. ອາຮະ ອອກ ອອກ. ກໍຂໍສະແດງຄວາມຍິນດີ ແລະ ສະບາຍດີທ່ານດອກເຕີຟຣີ ພ້ອມດ້ວຍຄອບຄົວທຸກໆຄົນ ທຸກໆທ່ານ ລູກເຕົ້າເບິດທຸກຜູ້ທຸກຄົນເດີ ທ່ານດອກເຕີຟຣີເດີ. ຂອບໃຈ. ແລ້ວກໍຂໍໃຫ້ສຸຂະພາບທ່ານເຂັ້ມແຂງໄປເລື້ອຍໆ ຢູ່ດີມີແຮງຊ່ວງເຊົາເດີ ທຸກສິ່ງທຸກຢ່າງ. ກໍຂອບອົກຂອບໃຈ ເສຍເວລາອອກມາເພື່ອເປັນໜ້າທີ່ນະ ທ່ານດອກເຕີຟຣີເນາະ. ເອົາລະ ຂ້າພະເຈົ້າກໍຂໍທັກທາຍສະບາຍດີພໍ່ແມ່ພີ່ນ້ອງຢູ່ທົ່ວທຸກມຸມໂລກ ຊາວລາວທີ່ຮັກແພງທັງຫຼາຍ ກ່ອນຈະເຂົ້າລາຍການ ແລະກໍຂໍສະແດງຄວາມເຄົາລົບໄປຍັງຜູ້ຫຼັກຜູ້ໃຫຍ່ ທ່ານທີ່ປຶກສາ ທ່ານນາຍພົນນາຍພັນ ທຸກໆທ່ານທີ່ເປັນສະມາຊິກຂອງສາມເຫຼົ່າທະຫານກ້ານັ້ນ ທຸກໆທ່ານທີ່ສະດັບຮັບຟັງຢູ່ ພ້ອມດ້ວຍພໍ່ແມ່ພີ່ນ້ອງຊາວລາວທີ່ຮັກແພງນັ້ນຢູ່ທົ່ວທຸກມຸມໂລກ ບໍ່ວ່າຢູ່ປະເທດໄທ ປະເທດລາວ ລາວໃນລາວນອກ ລູກຫຼານທີ່ໄປທຳວຽກທຳງານຢູ່ຕ່າງປະເທດກໍແລ້ວແຕ່ ຂໍຄວາມກະລຸນານັ້ນກົດໄລ ກົດແຊ ກົດຄົນລະແຊ ຄົນລະແຊ ແຊກັນໄປ ພໍ່ແມ່ພີ່ນ້ອງ ກົດຊັບສະໄຄຣບ໌ທົ່ວກັນໄປ ເພື່ອໃຫ້ເປັນກຳລັງໃຈຂອງສາມເຫຼົ່າທະຫານກ້າ ຫຼືວ່າຟຣີລາວກຳເວີເມັນ. ແລ້ວກໍຂໍສະແດງຄວາມເຄົາລົບກັບທ່ານຜູ້ຫຼັກຜູ້ໃຫຍ່ຫຼາຍໆທ່ານ ທີ່ປຶກສາຂອງສາມເຫຼົ່າທະຫານກ້າ ຫຼືວ່າຟຣີລາວກຳເວີເມັນ ພິເສດໂດຍສະເພາະທ່ານນາຍພົນໃຫຍ່ ຄືທ່ານຄຳຜຸຍ ສົມມາລາເນາະ. ມື້ວານນີ້ເພິ່ນກໍໄດ້ອອກມາຖະແຫຼງການ ກໍຂໍຂອບອົກຂອບໃຈ ເພື່ອເປັນກຳລັງໃຈໃຫ້ແກ່ລູກຫຼານນ້ອງນຸ່ງ ແລະ ລູກນ້ອງໝົດທຸກຜູ້ທຸກຄົນ ພ້ອມດ້ວຍທ່ານປາລີ. ເອົາລະ ຂ້າພະເຈົ້າຈະບໍ່ເສຍເວລາ ໃນນາມໂຄສົກລັດຖະບານ ຂ້າພະເຈົ້າມື້ວານນີ້ກໍໄດ້ອອກມາກັບທ່ານດອກເຕີຟຣີ ຕາມໜ້າທີ່ໜ່ວຍງານເນາະ ທ່ານດອກເຕີຟຣີເນາະ. ແມ່ນແລ້ວທ່ານ ຂອບໃຈ ຂອບໃຈ. ອັນນີ້ກໍຂໍໂທດຂໍອະໄພ ແລ້ວກໍບໍ່ເສຍເວລາ ຂໍເຂົ້າຮ່ວມລາຍການດີເນາະ. ເອົາລະ ຂ້າພະເຈົ້າກໍຟັງຢູ່ ແລ້ວກໍຕິດໃຈຕັ້ງແຕ່ມື້ວານນີ້ ຫຼາຍໆສິ່ງຫຼາຍຢ່າງ ເຮົາກໍໄດ້ຖະແຫຼງອອກໄປໃນດ້ານການຕໍ່ສູ້ໃນພາກການເມືອງ ດ້ານການເມືອງ ນະໂຍບາຍ ແລະກະຫຼາຍໆຢ່າງເນາະ. ແລ້ວກະຂ້າພະເຈົ້າກະສົນໃຈ ແລ້ວກະສອງສາມປະເດັນທີ່ທ່ານເວົ້າອອກມານີ້ແຈ້ງຊັດເຈນດີທີ່ສຸດ ທ່ານດອກເຕີປາລີ ກ່ຽວກັບພາກການເມືອງແຕ່ລະພາກ ແລ້ວກະເຮັດກັນມາ 40-50 ປີແລ້ວ ຫຼົງປະເດັນກັນມາ. ຂ້າພະເຈົ້າກະໄດ້ອອກມື້ວານນີ້ວ່າຫຼົງປະເດັນການເມືອງນັ້ນ ແລ້ວກະວ່າບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນັ້ນ ທ່ານດອກເຕີປາລີ ທ່ານພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງທັງຫຼາຍ ແລະ ພາກການເມືອງທັງຫຼາຍ. ອັນນີ້ຂ້າພະເຈົ້າກໍມີຄຳຖາມຫຼາຍທີ່ສຸດລະ ພໍ່ແມ່ພີ່ນ້ອງ ແຕ່ຂ້າພະເຈົ້າກໍບໍ່ໄດ້ເວົ້າແຮງ ບໍ່ເປີດອອກມາ ແຕ່ຂ້າພະເຈົ້າຈະຂໍເປີດອອກ ແຮງອອກ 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 ມັນຕ້ອງແຮງໄປເລື້ອຍໆເດ້ ທ່ານດອກເຕີປາລີ. ການເມືອງມັນອ່ອນບໍ່ໄດ້ໃດ. ເຮົາສູ້ກັບໃຜ ທ່ານພໍ່ແມ່ພີ່ນ້ອງ ທ່ານຜູ້ຊົມຜູ້ຟັງ ເຂົ້າໃຈບໍ່? ເຮົາສູ້ກັບສັດຕູນີ້ ສຳລັບຂ້າພະເຈົ້າ ແມ່ໂຂງ ສີສັດຕະນາກນີ້ນະ ຈະບໍ່ເຄີຍຍົກມືໄຫວ້ ຫຼືວ່າຍົກມືໄຫວ້ສັດຕູໃດ. ຄັນວ່າສັດຕູແລ້ວນີ້ ຄັນເວົ້າກັນແບບຊາວບ້ານເນາະ ແບບນັກເລງເດັກຈັກໜ້ອຍ ຕົວຂ້າພະເຈົ້ານີ້ ໃນສະເພາະຂ້າພະເຈົ້າເນາະ ຕະກູນຂອງຂ້າພະເຈົ້ານີ້ ບໍ່ເຄີຍຍົກມືໄຫວ້ສັດຕູໃດ. ມີແຕ່ຟັນກັນໂລດ ໜ້າຕໍ່ໜ້າກັນ ມັນເຈົ້າຢູ່ຂ້ອຍໄປ ເຈົ້າບໍ່ໄປກໍຂ້ອຍຢູ່ ຟັນກັນໂລດ. ນີ້ຄືຂ້າພະເຈົ້າ ນີ້ຄືນະໂຍບາຍຂອງຂ້າພະເຈົ້າ ທ່ານດອກເຕີປາລີ ທ່ານຜູ້ຊົມຜູ້ຟັງ. ແມ່ນແລ້ວ. ມັນເປັນຈັ່ງຊັ້ນ ແຕ່ຜູ້ອື່ນ ທ່ານອື່ນນັ້ນ ຂ້າພະເຈົ້າບໍ່ຮູ້ ແຕ່ສຳລັບຂ້າພະເຈົ້າເປັນຈັ່ງຊັ້ນ. ອັນນີ້ຂໍປະກາດໃຫ້ຮູ້ເນາະ ພໍ່ແມ່ພີ່ນ້ອງ ນັ້ນຄືການສູ້ກັນລະຫວ່າງສັດຕູ ຈະບໍ່ມີການຍົກມືໄຫວ້ ບໍ່ມີການເຈລະຈາ. ອັນນີ້ສຳລັບຂ້າພະເຈົ້າ ບໍ່ມີການປະນີປະນອມ ບໍ່ມີຄຳວ່າບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ. ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນີ້ ຂ້າພະເຈົ້າກໍເຫັນທ່ານອະທິບາຍຫວ່າງນັ້ນ 2-3 ນາທີທີ່ຜ່ານມານີ້ ມັນກະມີຄວາມໝາຍຫຼາຍທີ່ສຸດ ມັນແກ່ຍາວມາຮອດ 50 ປີແລ້ວ ທ່ານດອກເຕີປາລີ. ຍ້ອນບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ຫຼັງຈາກວັນທີ 2 ທັນວານັ້ນນະ ພໍ່ແມ່ພີ່ນ້ອງ ອັນນີ້ຂ້າພະເຈົ້າກໍຈະມີຄຳຖາມຝາກໄປຫາຜູ້ຫຼັກຜູ້ໃຫຍ່ ຫຼືວ່າເຊື້ອພະວົງເພິ່ນຍັງຢູ່ຕ່າງປະເທດນີ້ ຫຼາຍໆທ່ານຍັງມີຊີວິດຢູ່ ຂ້າພະເຈົ້າກໍຢາກຂໍຝາກໄປໃນນາມຂ້າພະເຈົ້າເປັນເຈົ້າຂອງແຜ່ນດິນ ໃນນາມລາວຜູ້ນ້ອຍໆຄືກັນ ເປັນສິດທິຂອງມະນຸດ ແລະ ເປັນເຈົ້າຂອງແຜ່ນດິນ ເປັນໃນນາມເຊື້ອຊາດລາວຄືກັນ ແຕກບ້ານແຕກເມືອງມາເປັນອົບພະຍົບຄືກັນ. ອັນນີ້ຂ້າພະເຈົ້າຈະຂໍໃຊ້ສິດທິຕົງນີ້ ພໍ່ແມ່ພີ່ນ້ອງ ຟັງໃຫ້ດີໆ ຟັງໃຫ້ລະອຽດ ພໍ່ແມ່ພີ່ນ້ອງ ຂ້າພະເຈົ້າຈະອະທິບາຍກ່ຽວກັບບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນີ້. ເຮົາໜີມາຢູ່ຕ່າງປະເທດນີ້ ຖິ້ມບ້ານ ຖິ້ມເຮືອນ ຖິ້ມຊານ ຖິ້ມຊັບສົມບັດທຸກສິ່ງທຸກຢ່າງ. ລາງຄົນກໍຖິ້ມລູກຖິ້ມເມຍມາ ເອົາເຂົາໄປຈັບໄປສຳມະນາຢູ່ພຸ້ນ ຊຳເໜືອ ຊຽງຂວາງ ຜົ້ງສາລີ ຢູ່ບ້ານອີ່ຫຍັງກໍ ທ່າພອກ ບ້ານໜອງພອກ ໜອງພອກຕາຍ 3,000 4,000 ຫ້າຄົນ. ອັນນັ້ນເຂົາວ່າ ອັນນ່າ ສົງຄາມເລືອດເຢັນທີ່ສຸດ ເຂົາວ່າຄາດຕະກອນເລືອດເຢັນທີ່ສຸດ. ແລ້ວກະເພິ່ນເຂົ້າມາວັນທີ 2 ທັນວາ ຫຼັງຈາກນັ້ນກະພວກຊາຍໜຸ່ມຍິງໜຸ່ມກໍຜົມຍາວແດ່ ສົ້ງຂາບານ ສະໄໝນັ້ນເຂົາກຳລັງຮິດກັນ ກຳລັງນິຍົມນັ້ນ ກະວ່າໄພສົງຄາມຊະ ເອົາໄປຈັບໄປພຸ້ນ ເອົາໄປກວດໄປພຸ້ນ ເອົາໄປສູ່ອັນນ່າ ຟາກທ່າລາດພຸ້ນ ພວກຟາກເຂື່ອນພຸ້ນ ພູເທົ້າພູນາງ ດອນທ້າວດອນນາງພຸ້ນ ຫຼາຍພັນຄົນເນາະ ຫາເລື່ອງໃສ່ວ່າເປັນໄພສົງຄາມ. ອ້າວ ເຂົາຢູ່ກັນມາເປັນຮ້ອຍໆປີ ພັນປີແລ້ວ ມັນກ່ຽວກັບອັນສົງຄາມບ້ານບໍ່ ໄພສົງຄາມ? ຂ້ານ້ອຍຢາກຖາມໂຕນີ້ນະ ກັບປາລີ ມັນກ່ຽວກັນບໍ່ກັບຜົມຍາວນີ້? ເລື່ອງແຟຊັນກັບໄພສົງຄາມແຕກຕ່າງກັນໄດ້ແມ່ນບໍ່? ອັນນີ້ແຫຼະ ພໍ່ແມ່ພີ່ນ້ອງ ເຂົາເປັນຄົນຜິດ ເຂົາເປັນຜູ້ທຳລາຍເຊື້ອຊາດນັ້ນແຫຼະ ເປັນຄາດຕະກອນເລືອດເຢັນ ເຂົາຮ້ອງຄາດຕະກອນອັນສົງຄາມເລືອດເຢັນ Criminal War ນັ້ນແຫຼະ. ແມ່ນລະ ຂ້າ ຢ່າງເລືອດເຢັນ ເອົາໄປທຳລາຍຢ່າງເລືອດເຢັນ ເອົາໄປສຳນາ ສູນສຳນາໃຫ້ກິນເຂົ້າມື້ລະກ້ອນ ເຂົ້າແດງໆນະ ຂໍໂທດເຖາະ ກິນແລ້ວກໍບໍ່ມີແຮງ ເປັນໄລ່ເປັນປຽກຕາຍ ເກີດໄຂ້ປ່າຕາຍ ຜີກິນຕາຍ ເຫັນບໍ່? ຂາດສານອາຫານຕາຍ ນັ້ນແຫຼະ ເຂົາເອົາໄປທໍລະມານໃຫ້ຕາຍ ໃນຖານະສົງຄາມ ແລ້ວກໍໃນຖານະສະເຫຼີຍເສິກ ສະເຫຼີຍເສິກ ນາແລ້ວຂ້າຄວາຍເຖິກ ເສິກແລ້ວຂ້າຄົນຫານ ປາບໃຫ້ໝົດ ທຳລາຍໃຫ້ໝົດ ທຳລາຍກວາດລຽບ. ນັ້ນແຫຼະ ພໍ່ແມ່ພີ່ນ້ອງໃຫ້ເຂົ້າໃຈວ່າ ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ນັ້ນເປັນນະໂຍບາຍຂອງພວກແນວລາວຂາຍຊາດ ແນວລາວທຳລາຍຊາດ ແນວລາວກະບຸກຊາດ ແລ້ວພວກເຈົ້ານາຍຈຳພວກໜຶ່ງ ກຸ່ມໜຶ່ງນັ້ນແຫຼະ ທີ່ອອກມາ ອັນນ່າ ຢູ່ຕໍ່ສູ້ຢູ່ຕ່າງປະເທດນີ້ ເຂົາກໍແຊກຊຶມເຂົ້າມາ ຄືທ່ານປາລີວ່ານັ້ນແຫຼະ ແຊກຊຶມເຂົ້າມາລະ ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ຢ່າໄປດ່າເພິ່ນແຮງ ຢ່າໄປເວົ້າໃຫ້ເພິ່ນແຮງເດີ ເຮົາມີມື້ໜຶ່ງແລ້ວ ເຮົາກໍຊິໄປເຈລະຈາເອົາບ້ານເອົາເມືອງຄືນ ໂດຍທີ່ລາວເຮົາຈະບໍ່ທຳລາຍກັນ. ອ້າວ ພໍ່ແມ່ພີ່ນ້ອງ ຂ້າພະເຈົ້າຢາກຖາມໃນນາມແມ່ຜົງ ສີສັດຕະນາກນີ້ ລູກລາວຫຼານລາວຜູ້ໜຶ່ງໄປອົບພະຍົບນີ້ ຜູ້ໜຶ່ງມາຢູ່ປະເທດອາເມລິການີ້ ເກືອບ 50 ປີແລ້ວ. ຂ້າພະເຈົ້າຢາກຖາມໄປວ່າ ໃນເຊື້ອພະວົງນັ້ນ ພະເຈົ້າ ເຈົ້າອັນ ຫຼາຍໆທ່ານນັ້ນ ຄືພະຍາສຸກັນ ວິໄລສານ ພະຍາພົມມີ ວົງວິຈິດ ຫຼາຍໆພະຍານັ້ນ ທີ່ເຂົາເອົາໄປສຳມະນາຕາຍຢູ່ນັ້ນ ອັນທາງເໜືອພຸ້ນນັ້ນ ແລ້ວກໍເຂົາລົ້ມສະຖາບັນກະສັດນັ້ນ ຈົນຢູ່ບໍ່ໄດ້ ອອກໝົດ ຈົນວ່າວັງຈົນບໍ່ມີແລ້ວ ເຊື້ອກະສັດ ອົງປະມຸກຈົນບໍ່ມີແລ້ວ ຈົນເສຍຊີວິດຫຼາຍພະອົງກໍມີຢູ່ທາງເໜືອນັ້ນ. ເຂົາເຮັດແບບບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນບໍ່? ອັນນີ້ບໍ່ ບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນ ພໍ່ແມ່ພີ່ນ້ອງ. ແມ່ນແລ້ວ. ຂ້າພະເຈົ້າຢາກຖາມຄຳຖາມໂຕນີ້ ຝາກໄປຫາພວກລາຊະວົງ ຫຼືວ່າເຊື້ອລາຊະວົງໃດພວກເດ້ ຫຼືວ່າພັກການເມືອງໃດຍັງມີຢູ່ນັ້ນນະ. ການທີ່ວ່າບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນັ້ນ ຄືເຂົາແກ່ເວລາ ທ່ານດອກເຕີລີກໍໄດ້ອ່ານໄປແລ້ວ ບອກໄປແລ້ວ. ເຂົາແກ່ເວລາ ບໍ່ໃຫ້ເຮົາສູ້ ບໍ່ໃຫ້ເຮົາເຮັດແຮງ ບໍ່ໃຫ້ເຮົາຕໍ່ຕ້ານ. ນີ້ຄືນະໂຍບາຍຂອງຄອມມູນິດ ຄືລາວຂາຍຊາດນີ້ແຫຼະ ຄືນະໂຍບາຍຂອງຫວຽດນາມເໜືອນັ້ນແຫຼະ ຄືນະໂຍບາຍຂອງໄກສອນ ຂອງບັກຄອມມູນິດນັ້ນແຫຼະ ນັບແຕ່ເຮືອລົງມາຂອງພີ່ນ້ອງ. ນະໂຍບາຍໂຕນີ້ ແລ້ວກໍການໄປປະຊຸມເປັນຫຍັງກໍ MOU ຢູ່ມິນິໂຊຕານີ້ ຂ້າພະເຈົ້າກໍໄປຜູ້ໜຶ່ງ ແມ່ຂອງສີສັດຕະນາກກໍນັ່ງຢູ່ຫັ້ນແຫຼະ. ນະໂຍບາຍຟື້ນຟູສັນຍາ ສັນຍານີ້ບໍ່ມີເລີຍ ບໍ່ເກີດຂຶ້ນເລີຍ ແມ່ນບໍ່ ທ່ານດອກເຕີລີ? ແມ່ນແລ້ວ. ເດັກນ້ອຍໆສອງສາມຄົນມາຈາກໄອໂອວາ ຍ້ອນກະສອງຄົນບໍ ເດັກນ້ອຍໆໜຸ່ມໆ ອາຍຸບໍ່ຮອດ 30 ປີ ກໍບໍ່ເຫັນພັກການເມືອງ ເພິ່ນວ່າ ເອົາໄປເອົາມາຢູ່ໃນເຟສບຸກ ເປັນພັກການເມືອງໝົດ ຢູ່ໃນອາເມລິກາ ຢູ່ຝຣັ່ງຄືກັນ. ມັນບໍ່ແມ່ນພັກການເມືອງອັນນັ້ນນະ ພໍ່ແມ່ພີ່ນ້ອງໃຫ້ເຂົ້າໃຈ. ມັນບໍ່ແມ່ນການຕໍ່ສູ້ທີ່ຖືກຕ້ອງ ບໍ່ຖືກທິດຖືກທາງ ບໍ່ຖືກຕາມນະໂຍບາຍ. ການເມືອງມັນຕ້ອງມີການນະໂຍບາຍ ແລະ ມີອຸດົມການ ມີຫຼັກການ ຖືກຕ້ອງຕາມກົດໝາຍ. ລັດຖະບານເຂົາຮັບຮູ້ ຄືສາມເຫຼົ່າທະຫານກ້າ ຫຼື ສີ່ເຫຼົ່າການເມືອງນີ້ໄດ້ ຖືກຕ້ອງຕາມກົດໝາຍ ແລ້ວກໍມີໜັງສື ເຫັນບໍ່? ຂຽນໄປຫາອັນ ປະທານ ທຳ ເພິ່ນຕັ້ງແຕ່ເທີມທີໜຶ່ງພຸ້ນ ຈື່ໄດ້ບໍ່? ແລ້ວກໍໂຈ ໄບເດັນກໍມີ ເພິ່ນກໍຕອບມາ ການາດາກໍຕອບມາ ອົດສະຕຣາລີກໍຕອບມາ ຝຣັ່ງກໍຕອບມາ. ອັນນີ້ມັນຄືນະໂຍບາຍທີ່ຖືກຕ້ອງ ເປັນອັນນັກການເມືອງ ພັກການເມືອງ ແລ້ວກໍມີລາຍເຊັນຖືກຕ້ອງ ເສຍພາສົງພາສີ ຄືທ່ານດອກເຕີຈັບໃຫ້ພໍ່ແມ່ພີ່ນ້ອງຟັງ ອ່ານໃຫ້ເບິ່ງນັ້ນນະ ຄືຈົດໝາຍຂອງ President Trump ນັ້ນນະ. ແລ້ວ American First American First ນີ້ ທ່ານດອກເຕີກໍໄດ້ອະທິບາຍແລ້ວວ່າ American First ນີ້ນະໂຍບາຍຂອງໂລກສອງ ເທີມທີສອງ ທີ່ເພິ່ນມາເປັນ President ນີ້ ເຂົ້າໃຈບໍ່ ພີ່ນ້ອງ? ເພິ່ນເປັນຫຍັງຄ່ອຍວ່າ American First American First ທີ່ເພິ່ນເຮັດ ອັນນະ ທີ່ອາເມລິກາເຮັດສົງຄາມມາຊ່ວຍເຫຼືອປະເທດນັ້ນປະເທດນີ້ທົ່ວໂລກນັ້ນນະ ມັນເປັນບັດເຈັດເງິນຂອງແທັກຂອງລັດຖະບານກາງ ເງິນພາສີຂອງຜູ້ທຳງານນີ້ ປະຊາຊົນຂອງອາເມລິການີ້ເຂົາບໍ່ຮູ້ໄປ ມັນເສຍຫຼາຍ ງົບປະມານຫຼາຍ ແລ້ວບໍ່ໄດ້ຫຍັງກັບຄືນມາ nothing ເສຍໄປໂດຍບໍ່ມີປະໂຫຍດ nothing ເຂົາຈຶ່ງວ່າ President Trump ເພິ່ນກໍຕັດອອກວ່າ ຫຍັງກໍອັນ donation finally over ໝາຍຄວາມວ່າຫຍັງ? That's it, no more. ບໍ່ມີການຊ່ວຍເຫຼືອອີກຕໍ່ໄປ ແມ່ນບໍ່ ພໍ່ແມ່ພີ່ນ້ອງ? ອັນນີ້ຂໍໃຫ້ເຂົ້າໃຈ ພວກພີ່ນ້ອງ ທ່ານ ດຣ. ຟາລີ ເພິ່ນໄດ້ອ່ານຈາກພາສາອັງກິດນັ້ນ no nation finally no more ຫຼືວ່າ Yeah, those day finally over. Finally over ແລ້ວ ບໍ່ມີການຊຸມນຸມອີກແລ້ວ. ມຶງມາຊ່ອຍເຫຼືອໃຜກໍບໍ່ໃຫ້ຜົນປະໂຫຍດຫຍັງໝົດ ຊ້ຳບໍ່ໜຳ ດຶງຄອມມູນິດເຂົ້າມາໃນບ້ານອີກ ມາກິນເງິນເວວເຟ ມາກິນເງິນຊ່ອຍເຫຼືອ ມັນເປັນພາລະຂອງຄົນອາເມລິກັນ. ເຂົ້າໃຈບໍ່ພີ່ນ້ອງ? ໂຕນີ້ນະ ຂອງເພິ່ນຈະຄ່ອຍວ່ານະໂຍບາຍ American First ຖືກຕ້ອງແລ້ວ ຂ້າພະເຈົ້າວ່າ. ໃນນາມເຮົາມາຢູ່ນີ້ 40 50 ປີ ຂ້າພະເຈົ້າຮັກອາເມລິກາ ຮັກພື້ນແຜ່ນດິນອາເມລິກາ ຄືຈັ່ງປະເທດລາວນີ້ແຫຼະ ພີ່ນ້ອງ. ຂ້າພະເຈົ້າເຮັດຖືກແລ້ວ ແຕ່ວ່າຄົນທີ່ເສຍປະໂຫຍດກັບເຮົາບໍ່ດີ ໄຟໂຫດຮ້າຍ ເຮັດແຮງ ເພິ່ນວ່າ. ເຫັນວ່າເຂົາເຈົ້າໄປຈັບອັນນ່າ ພວກໂຊມາເລຍຢູ່ເມືອງມິນນີອາໂພລິສ ເຊັນພໍຫັ້ນ ມິນນີໂຊຕາຫັ້ນ ຈັບໝົດ. ເຫັນບໍ່ ເຂົາໄດ້ຢາຝິ່ນ ເຮໂຣອິນ ໄດ້ຄໍຣັບຊັນ ເງິນເປັນຫຼາຍພັນລ້ານ ຫຼາຍຕັນ. ນັ້ນແຫຼະຄືການຄໍຣັບຊັນ ນັ້ນແຫຼະຄືເອົາໂຈນມາລ້ຽງ ນັ້ນແຫຼະຄືເອົາຄົນຕ່າງດ້າວມາລ້ຽງ ມາລ້ຽງແລ້ວຫັ້ນສ້າງຄວາມລຳຄານອີກ ຄໍຣັບຊັນອີກ. ຖ້າເພິ່ນປາບແລ້ວມັນກໍຖືກຕ້ອງແລ້ວ ພໍ່ແມ່ພີ່ນ້ອງ. ເພິ່ນມີຫຼັກຖານໃນ ເພິ່ນເຮັດຫຍັງນັ້ນ ພໍ່ແມ່ພີ່ນ້ອງ. ອັນນີ້ຂໍໃຫ້ພໍ່ແມ່ພີ່ນ້ອງເຂົ້າໃຈເນາະ. ແລ້ວລົງມາອີກເລື່ອງການເມືອງນີ້ຄືກັນ ທີ່ເພິ່ນເຮັດກັນມາ 50 ປີນີ້ນະ ຂ້າພະເຈົ້າກໍຍັງບອກເລີຍເດ້ ຫຼົງນະໂຍບາຍ ຫຼົງກົນເຂົາ ແລ່ນນຳຫຼັງເຂົາ. ຂ້າພະເຈົ້າເຄີຍເວົ້າ 3-4 ປີຫຼັງນັ້ນ ພັກການເມືອງນັ້ນຫຼາຍພັກຢູ່ ເປັນນະໂຍບາຍພັກໃນອາເມລິກາຢູ່ນີ້ ຫຼາຍພັກ ແຕ່ສອງຄົນສາມຄົນ ບາດສຸດທ້າຍມາມັນກໍຊິເຫຼືອແຕ່ Free Lao Government ນີ້ແຫຼະ ພີ່ນ້ອງທີ່ມີຫຼັກການໃນການຕໍ່ສູ້ນີ້ນະ ພີ່ນ້ອງ. ແລ້ວກໍມີໜັງສື President Trump ລັດຖະບານເພິ່ນຮັບຮູ້ຫຼືຮັບຮອງນີ້ນະ ມັນກໍຊິມີແຕ່ເຮົາພັກດຽວນີ້ແຫຼະ ພວກພີ່ນ້ອງ Free Lao Government ຫຼືວ່າສາມເຫຼົ່າທະຫານກ້ານີ້ແຫຼະ ພວກພີ່ນ້ອງ ໂດຍການນຳເພິ່ນເປັນ ບກ ກໍຄືທ່ານ ດຣ. ຟາລີ ນີ້ແຫຼະ ແລ້ວກໍໃຫຍ່ເພິ່ນກໍມີຄືທ່ານນາຍພົນນາຍພັນຫຼາຍຄົນ ລວມທັງຂ້າພະເຈົ້ານີ້ແຫຼະ ພວກພີ່ນ້ອງ. ເພາະສະນັ້ນ ພວກພີ່ນ້ອງຟັງແລ້ວໃຫ້ເຂົ້າໃຈ ເກັບໄປຄິດພິຈາລະນາ ຢ່າສຸໄປເອົາອະດີດຜ່ານມານີ້ວ່າ ໂອ້ ຜູ້ນັ້ນເຮັດອັນນັ້ນ ຜູ້ນີ້ເຮັດອັນນີ້ນັ້ນ ມັນບໍ່ໄດ້ຜົນແລ້ວ ພວກພີ່ນ້ອງ. ອະດີດມັນກໍຄືເວລາ ຄືນາລິກາ ຄືເຂັມໂມງນີ້ແຫຼະ ມັນໄຫຼໄປ ໄຫຼໄປ ໄຫຼໄປແລ້ວ ມັນບໍ່ກັບມາເດ້ ພວກພີ່ນ້ອງ. 50 ປີນີ້ບໍ່ແມ່ນຂອງທຳມະດາເດ້ ເຄິ່ງຊີວິດຂອງຄົນເດ້ ພວກພີ່ນ້ອງ. ມັນບໍ່ກັບມາຫາພໍ່ແມ່ພີ່ນ້ອງໃດ ມັນຜ່ານໄປ ເວລາສາຍນ້ຳກໍຜ່ານໄປ ຄືຂ້າພະເຈົ້າເຄີຍເວົ້າມານັ້ນແຫຼະ ມັນເອົາຄືນມາບໍ່ໄດ້ ມັນເສຍໄປກໍເສຍເວລາຊື່ໆ ເຮົາກໍເຖົ້າແກ່ໄປ ແລ້ວກໍຕາຍ ສິ້ນອາຍຸໄປ. ແລ້ວບັດນີ້ຄອມມູນິດນັ້ນເຂົາກໍແຂງແຮງຂຶ້ນ ແຂງແຮງຂຶ້ນ ແຂງແຮງຂຶ້ນ ຍ້ອນບົວບໍ່ໃຫ້ຊ້ຳ ນ້ຳບໍ່ໃຫ້ຂຸ່ນນີ້ແຫຼະ. ແຕ່ວ່າເວລາເຂົາເຮັດກັບເຮົາ ລົ້ມລັດສະຖາບັນ ເອົາພໍ່ແມ່ພີ່ນ້ອງໄປສຳມະນາໂຫດຫ້ຽມ ຍິງຕາຍຢູ່ນ້ຳຂອງນັ້ນ ຊ້ຳບໍ່ໜຳ ນຳມາທຳລາຍຢູ່ຕ່າງປະເທດອີກ. ເຂົາເຮັດແບບນີ້ ມັນເປັນບົວບໍ່ໃຫ້ນ້ຳ ຊ້ຳບໍ່ໃຫ້ຂຸ່ນບໍ? ເຂົາໄປສາບານຢູ່ວັດອົງຕື້ຄືກັນ ກິນນ້ຳສາບານກັນ ແລ້ວກໍຕັ້ງລັດຖະບານປະສົມກັນ. ນີ້ແຫຼະພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈວ່າພວກນີ້ມັນ ຄັນຊິເວົ້າຄັກໆແລ້ວເນາະ ຂ້າພະເຈົ້າຂໍເວົ້າຕົງໆ ບໍ່ໃຫ້ເມື່ອ ອັນນ່າ ບໍ່ຮ້ອງວ່າມີກຽດດອກ ພວກນີ້ມັນເປັນຄືຈັ່ງສັດຕົວໜຶ່ງອອກມາຈາກຖ້ຳ ພວກນີ້ນະ ບໍ່ມີສິນທຳ ເຂົາບໍ່ສິນສາສະໜາ ເຂົາບໍ່ມີສິນບໍ່ມີທຳ. ເພາະສະນັ້ນ ປຽບສະເໝືອນພວກນີ້ເປັນສັດກໍວ່າແມ່ນ ອອກມາຈາກຖ້ຳ ຫຼືໝາຂີ້ເຮືອນກໍວ່າແມ່ນ ກຸ່ມນີ້ນະ ທີ່ພວກແນວລາວຂາຍຊາດ ແນວລາວປະຕິວັດນີ້ນະ. ວັນທີ 2 ທັນວານີ້ເປັນວັນອຸບາດທີ່ສຸດ ພໍ່ແມ່ພີ່ນ້ອງ ເປັນວັນທີ່ໂຫດຫ້ຽມ ວັນທີ່ໂຫດຮ້າຍ ວັນທີ່ເຮົາຈຳບໍ່ລືມ. ເທົ່າທຸກວັນນີ້ເຮົາເສຍບ້ານເສຍເມືອງ ເສຍລູກເສຍຫຼານ ຊ້ຳບໍ່ໜຳ ລູກຫຼານເຮົາ 7-8 ແສນກໍຢູ່ບໍ່ໄດ້ແລ້ວພຸ້ນ ໄປຫາກິນຢູ່ເມືອງໄທ ຍ້ອນບໍ່ມີວຽກເຮັດງານທຳ. ບ້ານເຮົາເມືອງເຮົາດຽວນີ້ກໍເຈາະເອົາຮອດພື້ນດິນ ຖະຫຼົ່ມລົງມາອີກແລ້ວ ທັງທົ່ງໝອກທົ່ງມັງນັ້ນ. ນະໂຍບາຍອັນອີ່ຫຍັງກໍເພິ່ນວ່ານະໂຍບາຍຂາຍນັ້ນ ຫຼືວ່າສຳປະທານນັ້ນ ຂ້າພະເຈົ້າເຄີຍບອກຢູ່ປີກາຍນີ້ວ່າ ມັນເປັນອີກ 100 ໂຄງການ ເພິ່ນຢູ່ໃນໂຄງການສຳປະທານນີ້ ມັນບໍ່ມີຈົບດອກ ພໍ່ແມ່ພີ່ນ້ອງ. ເມືອງລາວ ປະເທດລາວນັ້ນນະ ບາງທ່ານກໍ ໂອ້ຍ ເມືອງລາວເຮົາ ມັນຊິໂປ້ບັດຫຼ້າບັກແຕງຊ້າງນ້ອຍປາຍວ່າ ຂ້າພະເຈົ້າວ່າອັນນັ້ນເປັນການຄົນເວົ້າຝືນທຳມະຊາດແລ້ວ ພໍ່ແມ່ພີ່ນ້ອງ. ມັນຊິເອົາຫຍັງມາໂປ້? ແລ້ວຂ້າພະເຈົ້າຂໍຝາກຄຳຖາມໃຫ້ພວກທີ່ວ່າເຂົ້າໃຈແບບນີ້ ລາງຄົນກໍວ່າ ຢູ່ຄານາດາມີໝໍໜຶ່ງບໍ ຊື່ສຸທີບໍ ຊື່ສຸທີນັ້ນແຫຼະ ຕົ້ມເອົາເງິນຄົນຜູ້ 5,000 ຜູ້ເປັນໝື່ນກໍມີ ວ່າ ໂອ້ຍ ເກັ່ງຫຼາຍ ຊິຖືດາບ ຊິຖືງ່າວເຂົ້າໄປໂລດ ວ່າຊັ້ນວ່າ ຍິງກໍບໍ່ອອກ ບໍ່ຢ້ານດອກ. ມັນໄປໃສລະທຸກມື້ນີ້? ທ່ານບໍລິຖາມຫາ ມັນລົງໄປໃສແລ້ວ ບັກສຸທີ ມັນຊິຖືດາບເຂົ້າໄປໂລດ. ຂ້າພະເຈົ້າກໍຢາກຮູ້ແຫຼະ ມັນເກັ່ງປານນັ້ນບໍ? ມັນບໍ່ມີ ພໍ່ແມ່ພີ່ນ້ອງ ຢ່າໄປງົມງາຍຫຼາຍເຖາະ ອັນນັ້ນນະ ມັນເປັນຄວາມຕົວະ ຄວາມຫຼອກລວງກັນ ລາວຕໍ່ລາວກໍຕົ້ມກັນ ພໍ່ແມ່ພີ່ນ້ອງ ນັກການເມືອງກໍຕົ້ມກັນ. ປີນັ້ນຊິໄດ້ ປີນີ້ຊິໄດ້. ຂ້າພະເຈົ້າຢູ່ສູນໜອງຄາຍນີ້ ຕະຫຼາດຖ້າລໍຢູ່ເປັນ 10 ປີກໍບໍ່ໄດ້. ຕົວະກັນຊື່ໆ ບໍ່ເຮັດແທ້ທຳຈິງ ມັນບໍ່ຖືກຕາມກົດໝາຍ ບໍ່ຖືກຕາມນະໂຍບາຍ. ຂ້າພະເຈົ້າເຄີຍບອກແລ້ວເດ້. ອັນທີ່ຖືກຕ້ອງຕາມກົດໝາຍ ຖືກຕ້ອງຕາມນະໂຍບາຍໃນການຕໍ່ສູ້ທີ່ເຂົາຟື້ນຟູສັນຍາ ສັນຍາ 18 ຂໍ້ນີ້ ຄືສາມເຫຼົ່າທະຫານກ້າ ຫຼື ສີ່ເຫຼົ່າທະຫານ ເຮົາເຮັດຢູ່ເທົ່າທຸກມື້ນີ້ 10 ກວ່າປີແລ້ວນີ້ ແລ້ວກໍຖືກຕ້ອງຕາມກົດໝາຍ. ທາງລັດຖະບານເພິ່ນກໍຮັບຮູ້ ທາງ President Trump ເພິ່ນກໍໄດ້ຕິດຕໍ່ກັບທ່ານ ດຣ. ເປີຣີ ຂອງສາມເຫຼົ່າທະຫານກ້າຂອງເຮົາທຸກໆປີແລ້ວເດ້. ເພິ່ນກໍເຫັນຫຼັກຖານຈັ່ງໃດ ຄືໜັງສືທ່ານ ດຣ. ເປີຣີ ເອົາມາອ່ານໃຫ້ເບິ່ງແດ່ເດ້ ພໍ່ແມ່ພີ່ນ້ອງ. ເພິ່ນບໍ່ໄດ້ຂຽນມາຂອບໃຈໃດ. ເພິ່ນຂຽນມາແຕ່ລະຄັ້ງນັ້ນນະ ມີຄວາມໝາຍ ມີເຫດຜົນ ໃນຄັນອ່ານເບິ່ງ ຄັນແປພາສາອັງກິດໄດ້ຄັກໆ ຄັນພໍ່ແມ່ພີ່ນ້ອງ ຂໍໃຫ້ເຂົ້າໃຈໂຕນີ້ໄດ໋ ພໍ່ແມ່ພີ່ນ້ອງ. ໃນການຕໍ່ສູ້ນັ້ນ ເຮົາຕ້ອງມີຫຼັກການ ມີຫຼັກຖານ ແລ້ວຂໍໃຫ້ພໍ່ແມ່ພີ່ນ້ອງທະຫານເກົ່າກໍແລ້ວແຕ່ ທີ່ໄປຜ່ານສຳມະນານັ້ນ ບໍ່ຕ້ອງຢ້ານດອກ. ເຮົາໝົດເວລາແລ້ວ ເຮົາຄວນຢ້ານແລ້ວ ຢ່າສູ່ເອົາມາຢ້ານມັນເຖາະ. ເຂົ້າມາຕໍ່ສູ້ໃຫ້ມັນແຮງຂຶ້ນ ໃຫ້ມັນແຂງຂຶ້ນ ສ້າງຟາວເດຊັນຂຶ້ນ ໂດເນຊັນ ແມ່ນລະ ໃຫ້ມັນຫຼາຍໆ ຊ່ອຍກັນ ຄົນລະດອນສອງດອນ. ຄືຂ້າພະເຈົ້າກໍໄດ້ເວົ້າເລື່ອງໂດເນຊັນມາຫຼາຍໆປີ 3 4 5 ປີຫຼັງ ຈື່ໄດ້ບໍ່ ທ່ານ ດຣ. ເປີຣີ? ຂ້າພະເຈົ້າຍັງບອກວ່າຢູ່ໃນສະຫະລັດອາເມລິກາ ຢູ່ຕ່າງປະເທດທົ່ວປະເທດນີ້ ຄົນລາວເຮົາມັນ 3 ລ້ານ 4 ລ້ານ 5 ລ້ານ ແລ້ວອອກແນວນີ້ ບໍ່ຫຼາຍດອກ ຄົນລະດອນ ມື້ລະດອນນີ້ ຄົນລະເດືອນລະດອນນີ້ກໍບໍ່ແຮງແລ້ວ. ເອົາມາອອກເປັນນະໂຍບາຍຕໍ່ສູ້ ເອົາຂຶ້ນສານ ສານເຈນີວາ ແລ້ວເຮົາກໍມາຈ້າງທະນາຍຂອງທະນາຍຄວາມເປີດເຄສ ເປີດຄະດີນີ້ ຂຶ້ນສູ່ສານ ICC ນີ້ ມັນເປັນຫຍັງຊິບໍ່ໄດ້? ແມ່ນແລ້ວ ຖ້າວ່າເຮົາກຸມກັນ ເຮົາໂດເນຊັນຊ່ອຍກັນຄົນລະດອນສອງດອນນີ້ ເປັນການເສຍສະຫຼະນ້ອຍໆນີ້ ພໍ່ແມ່ພີ່ນ້ອງ ແຕ່ເອົາຈຳນວນຫຼາຍນີ້ ຄືນ້ຳໃຈ ພໍ່ແມ່ພີ່ນ້ອງ ນ້ຳໃຈໃນການຕໍ່ສູ້. ເຮົາຍັງມີໂອກາດ ເຮົາຍັງມີເວລາ ເຮົາຍັງມີຫຼັກຖານຢູ່ ເຮົາຍັງເຫຼືອໝາກພວກເຂົາຢູ່ ຖ້າເວົ້າເລື່ອງການເມືອງນີ້ ພໍ່ແມ່ພີ່ນ້ອງ. ແຕ່ວ່າມັນແຕກກັນ ຄືທ່ານ ດຣ. ເປີຣີ ວ່າແລ້ວ ເຮົາແຕກເປັນກຸ່ມນ້ອຍໆ ເລັກໆນ້ອຍໆ ມັນຫຼາຍ ບັດເຮັດແທ້ທຳຈິງ ມັນລະມີແຕ່ທະຫານກ້ານີ້ຖືກຕ້ອງ ມັນມີໜ້ອຍ. ເອົາ ເວົ້າຕົງໆເລີຍລະ ພໍ່ແມ່ພີ່ນ້ອງ. ແມ່ນ ຖືກແລ້ວ. ເພາະສະນັ້ນ ຂ້າພະເຈົ້າກໍເວົ້າມາຈົນຄໍແຫບລະ 9 ປີ 10 ປີແລ້ວ ພໍ່ແມ່ພີ່ນ້ອງ. ຄັນພໍ່ແມ່ພີ່ນ້ອງບໍ່ເຂົ້າໃຈ ກໍຈັກຊິວ່າຈັ່ງໃດອີກເນາະ. ເອົາລະ ຂ້າພະເຈົ້າໃຊ້ເວລາພໍສົມຄວນເນາະ ກໍຢາກແບ່ງເວລາໃຫ້ຜູ້ອື່ນເພື່ອຢາກເຂົ້າມາເຕີມເສີມເພີ່ມແຕ່ງເນາະ. ກໍຂໍຂອບໃຈທ່ານ ດຣ. ເປີຣີ ເສຍສະຫຼະເສຍໂອກາດເຂົ້າມາມື້ນີ້ ກໍເພື່ອພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນ. ກໍຂໍໃຫ້ຄຸນພະສີລັດຕະນະໄຕ ຄຸນພະພຸດພະທຳພະສົງນັ້ນຮັກສາພໍ່ແມ່ພີ່ນ້ອງຊາວລາວເຮົາໝົດທຸກຜູ້ທຸກຄົນ ພ້ອມທັງດ້ວຍຄອບຄົວຂອງທ່ານ ດຣ. ເປີຣີ ແລະ ທ່ານທີ່ປຶກສາທຸກໆຄອບຄົວ. ເອົາ ສະບາຍດີທ່ານ ດຣ. ເປີຣີ. ເອົາ ບາຍບາຍ. ໂອເຄ ຂອບໃຈທ່ານນາຍພົງ ສີສັດຕະນາກ ບາຍບາຍ. ນີ້ແຫຼະພີ່ນ້ອງ ດ້ວຍຄວາມເປັນຫ່ວງເປັນໃຍເຖິງຊາດ ແລະ ບ້ານເມືອງ ເຖິງແຜ່ນດິນລາວຂອງພວກເຮົາ ກ່ອນມັນຈະຫາຍສາບສູນໄປໃນອະນາຄົດ ກ່ອນມັນຈະກາຍເປັນປະເທດຫວຽດນາມ ຫຼື ປະເທດແກ້ວໃນອະນາຄົດ ເຮົາຈຶ່ງອອກມາຮຽກຮ້ອງໃຫ້ຄົນນັ້ນມາສຶກສາຄົ້ນຄວ້າກັນໃໝ່ໃນການຕໍ່ສູ້ນະ. ເຮົາຈະຕໍ່ສູ້ແບບລັບໆບັງໆນີ້ບໍ່ໄດ້ ຕ້ອງອອກມາຢືນຕົວ ຢືນຈຸດຕາຍຈຸດເປັນ ວ່າການເມືອງນີ້ ເຮົາຈະຢືນຢູ່ໃນຈຸດໃດ. ເວົ້າມາແຈ້ງໆໂລດ ບໍ່ມີຄວາມລັບ ບໍ່ມີຄວາມລັບ ພີ່ນ້ອງ ບໍ່ມີຄວາມລັບເຊິ່ງກັນແລະກັນ. ມີຫຍັງເປີດອອກມາໃສ່ກັນໃຫ້ເຂົ້າໃຈວ່າ ນະໂຍບາຍຂ້ອຍເຮັດຈັ່ງຊັ້ນ ຊັ້ນ ຊັ້ນ ນະໂຍບາຍຂ້ອຍນັ້ນ ຄືສາມເຫຼົ່າທະຫານກ້າອະທິບາຍນີ້ ບໍ່ເຄີຍປິດບັງ ບອກທຸກຢ່າງ ວິທີການຕໍ່ສູ້ເອົາປະເທດຊາດບ້ານເມືອງ. ບໍ່ແມ່ນວ່າເຮົາເປັນຄົນຂັດຂວາງຄວາມຈະເລີນປະເທດຊາດບ້ານເມືອງ ບໍ່ແມ່ນ. ແມ່ນພວກຄອມມູນິດທີ່ມັນປົກຄອງມາ 50 ປີນັ້ນ ຄືພວກມານຮ້າຍຕໍ່ແຜ່ນດິນນັ້ນ ພວກນັ້ນເປັນຜູ້ຂັດຂວາງຄວາມຈະເລີນຕໍ່ແຜ່ນດິນນະ ພີ່ນ້ອງ. ໜ້າທີ່ຂອງພວກເຂົາໃນ 50 ປີ ຄືຂາຍແຜ່ນດິນ ຂາຍທຸກຢ່າງທີ່ຢູ່ໃນແຜ່ນດິນ ແມ້ແຕ່ຄົນຢູ່ໃນແຜ່ນດິນກໍຂາຍຄົນໃນແຜ່ນດິນນັ້ນອີກ ຂາຍຈົນບໍ່ມີເຫຼືອເລີຍ ພີ່ນ້ອງ. ແລ້ວເຮົາຈະເຮັດຈັ່ງໃດ? ເຮົາຈະເອົາການເມືອງຂໍ້ໃດ? ເຮົາຈະເອົາການເມືອງແບບໃດເຂົ້າໄປຂັບໄລ່ພວກມັນ? ຫຼືວ່າຊິມານົບພະນົບຜີຢ່າງດຽວ? ກໍເອົາວິທີນັ້ນໄປຕໍ່ສູ້. ພວກທ່ານເຫັນວ່າປະເທດໃດມັນສຳເລັດ? ບໍ່ມີ. ແລະ ຄອມມູນິດມັນຍຶດອຳນາດໄດ້ຍ້ອນຫຍັງ? ກໍຍ້ອນທຳມະທຳໂມນີ້ແຫຼະ ມັນຈຶ່ງຍຶດໄດ້. ຄັນບໍ່ມີທຳມະທຳໂມນີ້ ມັນກໍຍຶດບໍ່ໄດ້ ພີ່ນ້ອງ. ທຳມະເປັນຂອງສິ່ງປະຈຳໃຈຂອງແຕ່ລະບຸກຄົນ, ແຕ່ຈະມາເຂົ້າກ່ຽວຂ້ອງພົວພັນກັບການເມືອງນີ້ມັນບໍ່ໄດ້. ທຳມະຢູ່ແຕ່ທຳມະ, ການເມືອງຢູ່ແຕ່ການເມືອງ, ມັນຈະມາເຊື່ອມໂຍງກັນບໍ່ໄດ້. ທຳມະຄືສອນຄົນເກີດມາໃໝ່ໃຫ້ເປັນຄົນດີ. ການເມືອງຄືສອນຄວາມເຂັ້ມແຂງ ແລະ ໝັ້ນຄົງຂອງຊາດ. ພີ່ນ້ອງ ຕ້ອງແຍກແຍະໃຫ້ມັນໄດ້. ປະເທດລາວມັນຈຶ່ງຈະເຂັ້ມແຂງ, ປະເທດລາວມັນຈຶ່ງຈະໝັ້ນຍືນ, ປະເທດລາວມັນຈະບໍ່ມີສັດຕູໜ້າໃດເຂົ້າມາຮຸກຮານ. ດຽວນີ້ແກ້ວມັນນັ່ງຍິ້ມ ຍິ້ມ ຍິ້ມ ຍິ້ມຢູ່ 50 ປີແລ້ວ. ຍິ້ມເພາະມັນເປັນເຈົ້າຂອງປະເທດລາວ. ມັນຢາກໄດ້ຫຍັງມັນກໍເອົາໄປໂລດ, ຢາກໄດ້ມັນຈັ່ງເອົາໄປໂລດ, ມັນຈະຂາຍຫຍັງກໍຂາຍໄປໂລດ. ແລະ ຄົນລາວບໍ່ເຄີຍອອກມາຕໍ່ຕ້ານ, ບໍ່ເຄີຍມາຂັດຂວາງມັນ. ນັ້ນແຫຼະຄືອຳນາດຂອງແກ້ວທີ່ມັນຄຸມຢູ່ໃນປະເທດລາວນັ້ນ. ແລະ ເຮົາຈຶ່ງອອກມາເປັນ Free Lao Government ຕັ້ງພັກການເມືອງເປັນທາງການ ເພື່ອສະເໜີໃຫ້ອົງການສາກົນນັ້ນຮັບຮູ້ພັກການເມືອງເຮົານີ້ ໃນນາມລັດຖະບານພັດຖິ່ນ ທີ່ຖືກໂຄ່ນລົ້ມໃນວັນທີ 2 ທັນວາ 1975 ເປັນສືບທອດ ພີ່ນ້ອງ ຄືການສືບທອດນະ ຄືສືບທອດການເມືອງ. ໃນຈົດໝາຍທີ່ຂ້າພະເຈົ້າຂຽນໄປຫາລັດຖະບານຍີ່ປຸ່ນນີ້ ເຫັນບໍ່ພີ່ນ້ອງ? ຂ້າພະເຈົ້າອ່ານມານີ້ Allow me to introduce myself fully ດ້ວຍທຸກສ່ວນ ໃຫ້ມັນເຕັມສ່ວນ. ຂ້າພະເຈົ້າຊື່ ດຣ. ຟາລິດ ໄຊຍະແສງ ນີ້ I am currently serving as President of the Laotian Political Movement in United States. ຖ້າພວກທ່ານບໍ່ມີລາຍເຊັນ ບໍ່ legalize ບໍ່ຖືກຕ້ອງຕາມກົດໝາຍຂອງສະຫະລັດອາເມລິກາ ຖືກຈັບທັນທີ. ຄຳເວົ້າຄຳດຽວນີ້ຖືກຈັບທັນທີນະ ພວກທ່ານຕ້ອງເຂົ້າໃຈນະ. ຄຳເວົ້ານີ້ລະມັນຈະມັດເຈົ້າເອງ. ເພາະສະນັ້ນພັກການເມືອງໃດບໍ່ກ້າເວົ້າການເມືອງ ເພາະເຂົາບໍ່ legalize ເຂົາເຮັດບໍ່ຖືກຕ້ອງຕາມກົດໝາຍ. I have a unique perspective. ຂ້າພະເຈົ້າມີຄວາມຄິດເປັນສ່ວນຕົວແບບສະຫຼາດຫຼັກແຫຼມ ກ່ຽວກັບປະຫວັດສາດຂອງປະເທດລາວ. I have a unique perspective on our history because I am part of the group that emerged after the change in Laos following the departure of the old government in 1975 when I was 15. ອາຍຸ 15 ປີ ພີ່ນ້ອງ ໃນລະຫວ່າງການປ່ຽນແປງການປົກຄອງໃນປະເທດລາວນະ ເສັ້ນທາງຂອງຂ້າພະເຈົ້ານັ້ນຄືການເປັນນັກການເມືອງທີ່ເຂັ້ມແຂງເດັດດ່ຽວ ເພື່ອນຳໄປສູ່ຄວາມຈະເລີນ ແລະ ຮຸ່ງເຮືອງທາງດ້ານເສດຖະກິດ, ກົດໝາຍ ແລະ ກະສັງຄົມ ພ້ອມດ້ວຍວັດທະນະທຳ. My past convey strong dedication to building career in politics driven by the aspiration to foster sustainable economic growth and to enhance society and cultural development in Laos. ບໍ່ໄດ້ເວົ້າເລື່ອງ human right ເນາະ ບໍ່ມີ. ການເມືອງຕົງໆ ພີ່ນ້ອງ. ທຸກຢ່າງທີ່ຂ້າພະເຈົ້າຂຽນໄປ ຂຽນໄປຫາທ່ານ President Trump on December 30th, 2025, just last month. I proudly serving as president of Free Lao Government. ຂ້າພະເຈົ້າເປັນປະທານ ເປັນນາຍົກກະແມ່ນ ຂອງລັດຖະບານ Free Lao Government. ໃຜກ້າເວົ້າຄຳເວົ້າຄຳນີ້? ໃຜກ້າເວົ້າ? ອົງການໃດກ້າເວົ້າ? ຖາມເບິ່ງ. to advocating for democracy and human rights in Laos ເພື່ອປະຊາທິປະໄຕ ແລະ ສິດທິມະນຸດສາດ ພວກອັນນັ້ນຢູ່ໃນປະເທດລາວ with strong focus on raising awareness, fostering political engagement and support grassroots movements. We work tirelessly ທຳງານບໍ່ມີເມື່ອຍ ໂອເຄ ທຳງານບໍ່ມີເມື່ອຍ to promote democratic principle and empower citizen ເພື່ອເຜີຍແຜ່ນະໂຍບາຍການເມືອງເປັນຫຼັກ ແລະ ເພື່ອສ້າງອຳນາດ ສ້າງອຳນາດຂອງ power ຂອງຄົນລາວ citizen ນີ້ນະ ພີ່ນ້ອງ. ໃຜກ້າເວົ້າ? ຂໍຖາມພວກທ່ານວ່າ ການເມືອງ ພັກການເມືອງຜູ້ໃດ ຫົວໜ້າພັກການເມືອງຜູ້ໃດກ້າເວົ້າ? ຂໍຖາມເບິ່ງ. ຂ້າພະເຈົ້າບໍ່ໄດ້ເວົ້າຫຼິ້ນ ເວົ້າການເມືອງເດັ່ນໆໆໆເຂົ້າໄປໂລດ. ຕ້ອງການປ່ຽນແປງປະເທດລາວ ໄວທີ່ຈະໄວໄດ້ ຕ້ອງຂໍການສະໜັບສະໜູນ ຕ້ອງຂໍການຊ່ວຍເຫຼືອຈາກສາກົນ. ຖ້າສະຫະລັດອາເມລິກາເປີດໄຟຂຽວປຶບ ຈົບ ພີ່ນ້ອງ ໃຫ້ເຂົ້າໃຈ. ເຮົາຕ້ອງຫາຜູ້ນຳທີ່ກ້າ ຄືທ່ານແມ່ໂຂງເວົ້າ ຜູ້ນຳທີ່ກ້າເຮັດ ກ້າທຳ ກ້າສ່ຽງ. ບໍ່ແມ່ນເຮັດບໍ່ໄດ້ແລ້ວເຂົາຊິຈັບ ເຮັດບໍ່ໄດ້ຜິດກົດໝາຍ ມັນບໍ່ໄດ້ພີ່ນ້ອງ. ເມື່ອທຸກຢ່າງເຮົາຮູ້ຈັກກົດໝາຍ ກົດລະບຽບ ເຮົາຮູ້ຈັກເບິດລະ ຄວນຫຼືບໍ່ຄວນ ເຮົາຈຶ່ງເຮັດ. ບໍ່ແມ່ນເຮົາຊິເຮັດໄປສຸ່ມສີ່ສຸ່ມຫ້າ. ດັ່ງນັ້ນລະ ຢາກໃຫ້ທຸກທ່ານຟັງແລ້ວເກັບເອົາໄປຄິດ. ທ່ານຜູ້ຊົມຢູ່ທາງນອກໆ ວ່າພ້ອມແລ້ວບໍ່ທີ່ຈະເຂົ້າມາຮ່ວມໃນລັດຖະບານ Free Lao Government? ພ້ອມແລ້ວກໍເຂົ້າມາຊ່ວຍກັນຜູ້ລະ 5 ຜູ້ລະ 10 ຄືທ່ານແມ່ໂຂງເພິ່ນເວົ້າໄປ. ເສຍໜ້ອຍແຕ່ຈຳນວນມາກ ຈຳນວນຫຼາຍ ພີ່ນ້ອງ ເພື່ອເຮັດໃຫ້ ເພື່ອສ້າງຄວາມໝັ້ນໃຈຕໍ່ອົງການສາກົນ. ເຮົາຕ້ອງການຂະຫຍາຍ ເພີ່ມພູນສະມາຊິກຂອງລັດຖະບານ Free Lao Government ນີ້ ໃຫ້ມັນເປັນແສນ 200,000 300,000 ແຮ່ງດີ ພີ່ນ້ອງ. ໃຫ້ເພິ່ນເຫັນວ່າເຮົາສາມັກຄີກັນ ວ່າຄົນລາວທຸກຄົນພ້ອມຢາກມີການປ່ຽນແປງໃນປະເທດລາວ. ບໍ່ວ່າມີຄົນນຳ 100 200 300 ຄົນຢາກປ່ຽນແປງໃນປະເທດລາວ. No. ຂ້າພະເຈົ້າຢາກໃຫ້ມັນໄປ global ຢາກໃຫ້ມັນໄປ worldwide ເລີຍ. ຂ້າພະເຈົ້າຈຶ່ງເວົ້າວ່າ ຄົນລາວຢູ່ປະເທດໃດ ຢູ່ໄທແລນ ຢູ່ເບີມາ ຢູ່ແຄມໂບເດຍ ຢູ່ໃສກໍແລ້ວແຕ່ ທີ່ເປັນສາຍເຊື້ອສາຍເລືອດລາວເປັນ 100 ປີ 1000 ປີມານະ ເຂົ້າມາເປັນລັດຖະບານ ເຂົ້າມາສ້າງລັດຖະບານຮ່ວມກັນ ໃຫ້ມັນໄປ worldwide ໄປເລີຍພີ່ນ້ອງ. ໄປປະຊຸມຢູ່ໄທແລນ ມີອົງການສາກົນນານາຊາດ UN ເຂົ້າໄປປະຊຸມຢູ່ໄທແລນ ເຮົາບໍ່ຕ້ອງບິນໄປ ໃຫ້ສະມາຊິກຢູ່ໄທແລນເຂົ້າປະຊຸມ. ປະຊຸມຢູ່ເບີມາ ຢູ່ພະມ້າ ໃຫ້ສະມາຊິກຢູ່ເບີມາເຂົ້າປະຊຸມ. ປະຊຸມຢູ່ແຄມໂບເດຍ ໃຫ້ສະມາຊິກຢູ່ແຄມໂບເດຍເຂົ້າປະຊຸມ. ນັ້ນຄືການແບ່ງໜ້າທີ່ ແບ່ງຕຳແໜ່ງໃຫ້ທຳງານຮ່ວມກັນ ຊ່ວຍກັນ. ຢູ່ຝຣັ່ງເສດກັບຝຣັ່ງເສດ, ຢູ່ການາດາກັບການາດາ, ຢູ່ອົດສະຕາລີກັບຄົນອົດສະຕາລີໄປເຮັດ. ນັ້ນຄືໜ້າທີ່ຂອງລັດຖະບານ Free Lao Government ທີ່ຈະຄວນມີໃນອະນາຄົດ. ຢ່າໄປຄິດເຖິງຕຳແໜ່ງວ່າ ທ່ານອາຍຸແກ່ກວ່າຂ້າພະເຈົ້າ, ທ່ານມີປະສົບປະການມາກ່ອນ, ຢ່າໄປຄິດຂໍ້ນັ້ນ. ທ່ານມີປະສົບປະການ, ທ່ານກໍເຂົ້າມາເປັນໜ້າທີ່ຮັບຜິດຊອບໃນຂະແໜງຂອງທ່ານທີ່ຊຳນິຊຳນານ. ຂ້າພະເຈົ້າເປັນຜູ້ນຳ, ຂ້າພະເຈົ້າເປັນຜູ້ອອກແຜນການ, ຂ້າພະເຈົ້າເປັນຜູ້ວາງແຜນທຸກຢ່າງ. ໂອເຄ ພວກທ່ານຕ້ອງເຂົ້າໃຈລະບົບການປົກຄອງປະເທດ. ບໍ່ແມ່ນຊິໄປເຊີນເອົາພະຍານັ້ນ, ໄປເຊີນເອົາພະຍານີ້, ໄປເຊີນເອົາເຈົ້ານັ້ນ, ໄປເຊີນເອົາເຈົ້ານີ້ມາເປັນປະທານປະເທດ ຄືຂ້າພະເຈົ້າເຫັນກັນມາທຸກວັນ ທຸກວັນ ທຸກວັນນີ້. ອັນນັ້ນແຫຼະຄືຄວາມລ້າຫຼັງທາງດ້ານການເມືອງ, ລ້າຫຼັງທາງດ້ານການເມືອງ. ສປປ ລາວຄອມມູນິດນີ້ ມັນຍ່າງກ້າຍໜ້າເຮົາໄປ 50 ປີແລ້ວ. ຍ້ອນຫຍັງ? ຍ້ອນພວກເຮົາຍັງລໍຖ້າເຈົ້ານັ້ນນາຍນີ້ ພະຍານັ້ນພະຍານີ້ ມາເປັນຜູ້ນຳຢູ່. ນັ້ນແຫຼະຄືຄວາມລ້າຫຼັງ. ເລື່ອງຄວາມຮູ້ຄວາມຫຼັກ ເລື່ອງຄວາມສາມາດຂອງແຕ່ລະທ່ານນັ້ນ ເອົາເຂົ້າມາປະກອບສ່ວນໃນລັດຖະບານ ມາທຳງານໃນລັດຖະບານ. ທ່ານມີໜ້າທີ່ຊ່ຽວຊານເລື່ອງນີ້ ທ່ານທຳຕົວນີ້ໄປ. ທ່ານມີໜ້າທີ່ຊ່ຽວຊານຕົວນີ້ ທ່ານທຳຕົວນີ້ໄປ. ເຮົາມີວຽກໃຫ້ພວກທ່ານທຳ ຮ່ວມກັນຊ່ອຍກັນ. ນັ້ນຄືຄວາມສາມັກຄີ, ນັ້ນຄືຄວາມແໜ້ນແຟ້ນ. ເລື່ອງການເມືອງຕ່າງປະເທດ ຂ້າພະເຈົ້າຮັບຜິດຊອບ ພີ່ນ້ອງ. ຫວັງວ່າພໍ່ແມ່ພີ່ນ້ອງຄົງຈະເຂົ້າໃຈ. ຝາກໄວ້ສ່ຳນີ້ເນາະ ທ່ານແມ່ໂຂງເນາະ ທາງທ່ານນ້ຳແທ່ງ ແລະ ທ່ານຜູ້ຊົມຕ່າງໆ ທີ່ຕິດຕາມລາຍການນີ້ເນາະ. ກະມີຕົວໃດບໍ່ທັນມີ ບໍ່ທັນໄດ້ຍິນກະ ຫຼືທ່ານມີແນວຄິດແນວໃດ ກະສົ່ງມາທາງຢູທູບ ສົ່ງມາທາງຣີວິວ ເຂົ້າໄປໃນຢູທູບ ຕີຂໍ້ມູນເຂົ້າມາ ຂ້າພະເຈົ້າກໍອ່ານຢູ່ຕະຫຼອດດອກ ເກືອບທຸກວັນແຫຼະ ຂ້າພະເຈົ້າອ່ານນະ. ແກຄອມເມັນເຂົ້າມາ. ຂໍຂອບໃຈໃນຄ່ຳຄືນມື້ນີ້ເນາະ. ພົບກັນໃໝ່ໃນອາທິດໜ້າ. ຂໍລາກ່ອນ.